ກໍຂໍໃຫ້ພວກເຮົາທ່ານທັງຫຼາຍ ຈົ່ງໄດ້ຕັ້ງໃຈໃສ່ໃຈສະດັບຮັບຟັງ ເພື່ອຊິໄດ້ນຳໄປເປັນຂໍ້ຄິດໃນການປະຕິບັດກິດຊີວິດປະຈຳວັນ ເພື່ອໃຫ້ເກີດປະໂຫຍດແກ່ຕົນເອງ, ແກ່ຄອບຄົວ, ແກ່ເຮືອນຊານ, ແກ່ປະເທດຊາດ, ແກ່ພຸດທະສາສະໜາສືບຕໍ່ໄປ. ນະໂອກາດນີ້ ເຮົາກໍຂໍໃຊ້ສິດສ່ວນຕົວບົນທຳມະ ອະນຸຍາດໃຫ້ພວກເຮົາທ່ານທັງຫຼາຍ ໄດ້ວາງມືລົງ ນັ່ງຟັງດ້ວຍຄວາມເຄົາລົບ, ບໍ່ນົບກໍໄດ້, ນັ່ງໃນທ່າ ໃນອິລິຍາບົດທີ່ພວກເຮົາຖະໜັດຖະໜີ ເພື່ອຊິໄດ້ຜ່ອນຄາຍຄວາມຕຶງຄຽດ, ຄວາມກົດເກັງໃນຮ່າງກາຍ. ມື້ນີ້ພະອາຈານຊິນ້ອມນຳເອົາທຳມະໃນເລື່ອງກ່ຽວກັບການປະພຶດປະຕິບັດນີ້ແຫຼະ ມາຖວາຍຄວາມຮູ້ໃຫ້ພວກເຮົາ ເພື່ອເປັນແນວທາງປະຕິບັດ. ເບື້ອງຕົ້ນ ໃຫ້ອາຈານໄດ້ຍົກພຸດທະພາສິດຂຶ້ນເປັນນິເຂປະບົດເບື້ອງຕົ້ນນັ້ນວ່າ ສຳມາທິດຖິ ສຳມາທານັງ ສັບພັງ ທຸກຂັງ ອຸປັດຈະຄຸງ. ຄວາມໝາຍກໍຄື ສະມາທານ ສຳມາທິດຖິ ແລະ ຊິກ້າວລ່ວງທຸກທັງປວງໄດ້. ສັ້ນໆ. ເວົ້າເປັນພາສາບ້ານເຮົາ ກໍຄືທຳຄວາມເຫັນໃຫ້ມັນຖືກຫັ້ນນະ. ສຳມາ ແປວ່າຖືກຕ້ອງ, ທິດຖິ ແປວ່າຄວາມເຫັນ. ຖ້າເຮົາເຫັນຖືກ ເພິ່ນເອີ້ນວ່າເປັນສຳມາທິດຖິ. ເຫັນຖືກໃນທີ່ນີ້ກໍຄືເຫັນຖືກຕາມຄວາມເປັນຈິງ ຄືທຳຫັ້ນເອງ ຄືທຳມະນັ້ນເອງນະ. ຖ້າມີຄວາມເຫັນຜິດ ເພິ່ນເອີ້ນວ່າເປັນມິດສາທິດຖິ. ມິດສາແປວ່າຜິດ, ທິດຖິແປວ່າເຫັນ, ເຫັນຜິດ ເຂົ້າໃຈຜິດ ຍ່ອມຈະທຳຜິດ. ເຫັນຖືກເຫັນຜິດໄປຈາກທຳ. ພໍປາລົບທຳຂຶ້ນ ເຮົາກໍຕ້ອງມີຄຳຖາມແຫຼະ ວ່າທຳມະຄືຫຍັງ? ເບື້ອງຕົ້ນຕ້ອງທຳຄວາມເຂົ້າໃຈທຳມະກ່ອນ ເພາະວ່າພວກເຮົາຊິປະຕິບັດທຳ. ຖ້າເຮົາບໍ່ເຂົ້າໃຈທຳ ເຮົາກໍປະຕິບັດບໍ່ຖືກ. ທຳມະຄືຫຍັງ? ເຮົາໃຫ້ຄຳຕອບໃນໃຈຂອງແຕ່ລະຄົນ. ທຳມະ ເພິ່ນໃຫ້ນິຍາມໄວ້ຫຼາຍຂໍ້ ຫຼາຍຢ່າງ ແຕ່ວ່າຄວາມໝາຍອັນດຽວ ເພື່ອຊິໄດ້ທຳຄວາມເຂົ້າໃຈກັນ. ທຳມະກໍຄືທຳມະຊາດນັ້ນເອງ. ທຳມະຊາດຄືທຸກສິ່ງ ບໍ່ມີຂໍ້ຍົກເວັ້ນ. ທຳມະຄືທຳມະຊາດ, ທຳມະຊາດຄືທຸກສິ່ງ ຫຼືວ່າທຳມະຄືສິ່ງກໍໄດ້, ສິ່ງກໍຄືທັງປວງເລີຍ, ບໍ່ມີຂໍ້ຍົກເວັ້ນເລີຍ. ສ່ວນຫຼາຍເຮົາເຫັນແຄບ, ເຮົາຄິດວ່າທຳມະເປັນຂອງດີ, ເປັນສິ່ງທີ່ດີ ຈັ່ງຊັ້ນຈັ່ງຊີ້ນະ, ເວົ້າກັນ. ຈິງໆແລ້ວທຳມະຄືທຸກສິ່ງ, ທຳມະຄືທຳມະຊາດ. ທຳມະຊາດທີ່ມັນເປັນຢູ່, ທີ່ມັນມີຢູ່ຕາມກົດເກນຂອງມັນເອງ, ບໍ່ຢູ່ໃຕ້ກົດບັນຊາຂອງໃຜ. ນັ້ນ ລວມທັງຕົວ ເຊິ່ງເຮົາວ່າຕົວຕົນເຮົາດ້ວຍ, ອັນນີ້ກໍຄືທຳມະຄືກັນ, ຄືທຳມະຊາດ. ໃນກາຍຂອງເຮົາກໍເປັນທຳມະ ຄືທຳມະຊາດ, ທຳມະຊາດ. ມີຫຍັງລວມເຂົ້າກັນໃນກາຍ? ອາໂປ ເຕໂຊ ວາໂຍ ປັດຖະວິງ, ດິນ ນ້ຳ ໄຟ ລົມ, ອັນນີ້ກໍຄືທຳມະ, ທຳມະຊາດກຳລັງເປັນໄປຕາມເຫດຕາມປັດໄຈຂອງມັນ. ຫຼືວ່າອີກຄຳໜຶ່ງ ທຳມະຄືທຳມະທາດ. ຈິງໆກໍຄວາມໝາຍອັນດຽວກັນແຫຼະ. ທາດຄືຫຍັງລະ? ກໍຄືສິ່ງຄືເກົ່າຫັ້ນນະ, ຄືທຸກສິ່ງ. ແຕ່ຄວາມໝາຍເນື້ອແທ້ຂອງຄຳວ່າທາດຫັ້ນ ຈະຄົງສະພາບມັນໄວ້ ບໍ່ປ່ຽນໄປເປັນຢ່າງອື່ນ. ຢ່າງເຊັ່ນ ເຮົາຮຽກວ່າດິນນີ້ນະ ກໍຄົງສະພາບຄວາມເປັນດິນຢູ່ຫັ້ນແຫຼະ, ເຮັດຈັ່ງໃດກໍບໍ່ເປັນຢ່າງອື່ນ. ເປັນສະພາບທີ່ແຂງແຂງ ອັນນັ້ນດິນ. ນ້ຳ ຫຼືວ່າອາໂປ ກໍຄົງສະພາບຂອງມັນເປັນທາດທີ່ເຫຼວໆ. ເຮັດຈັ່ງໃດກໍບໍ່ປ່ຽນໄປເປັນຢ່າງອື່ນໄດ້ ກໍເປັນນ້ຳຢູ່ຫັ້ນແຫຼະ. ເຮົາດື່ມເຂົ້າໄປ ປັດສະວະອອກຕາມເຫື່ອຕາມຫຍັງກໍດີ ມັນກໍເປັນນ້ຳລະເຫີຍອາຍຂຶ້ນໄປເປັນຟ້າເປັນຝົນຕົກລົງມາຄືເກົ່າ ກໍເປັນນ້ຳຄືເກົ່າ. ແປວ່າກະເຕໂຊ ກໍເປັນທາດອັນໜຶ່ງທີ່ວ່າຄົງຄວາມຮ້ອນໄວ້ ບໍ່ປ່ຽນໄປເປັນຢ່າງອື່ນ. ຕໍ່ມາກໍວາໂຍ ອັນນີ້ກໍຄືລົມອີກ ເຮັດໃຫ້ທຸກສິ່ງຢ່າງເໜັງຕີງເຄື່ອນໄຫວໄປ ເປັນສະພາບທີ່ແໜ້ນອັດ ແລ້ວກໍບໍ່ປ່ຽນໄປເປັນຢ່າງອື່ນ. ອັນນີ້ແຫຼະເພິ່ນເອີ້ນວ່າທຳມະທາດ ເອີ້ນວ່າທາດ ຄົງສະພາບມັນໄວ້ໂດຍບໍ່ປ່ຽນໄປເປັນຢ່າງອື່ນ. ອັນນີ້ກໍຄືທຳມະເຊັ່ນກັນ ເອີ້ນວ່າທຳມະ ຄືຄວາມຈິງ ຄືສັດຈະ ຄືຄວາມຈິງ. ຈິງມັນກະຈິງໂດຍສົມມຸດແດ່ ແຕ່ວ່າພວກເຮົາເຂົ້າໃຈຄວາມຈິງ ຫຼືວ່າສັດຈະ ສັດຈະທຳນະ ໃນໂລກສົມມຸດກັນເສຍມາກກວ່າທີ່ເຮົາເຂົ້າໃຈ. ສົມມຸດກັບໂລກວິມຸດມັນກໍຕ່າງກັນເນາະ. ສົມມຸດແຫຼະທີ່ພວກເຮົາມາເຫັນກັນຢູ່ນີ້ນະ ໃນໂລກສົມມຸດ ໂລກະສະມັນຍາ. ທີ່ນີ້ສົມມຸດຄືຫຍັງ? ຄືບໍ່ແມ່ນຄວາມຈິງເນາະ ແຕ່ວ່າຈິງໂດຍສົມມຸດ. ສົມມຸດ ມັນກໍເປັນພາສາບາລີເນາະ ບໍ່ແມ່ນພາສາເຮົາ. ສົມມຸດກໍມາຈາກພາສາບາລີທີ່ວ່າ ສັງມະຕິ. ສັງ ແປວ່າພ້ອມ, ມະຕິ ແປວ່າຕົກລົງພ້ອມໃຈກັນ, ລຽກຂານສິ່ງນີ້ເປັນສິ່ງນີ້, ສິ່ງນີ້ເປັນສິ່ງນີ້, ຊື່ນັ້ນຊື່ນີ້ ຫັ້ນເດ້. ນັ້ນແຫຼະ ຈິງໆແລ້ວມັນບໍ່ມີຊື່ແຕ່ຕົ້ນຢູ່ແລ້ວ, ມັນເປັນທາດຕາມທຳມະຊາດ, ລວມທັງໂຕເຮົາດ້ວຍ, ເຖິງເຮົາວ່າເອີ້ນວ່າເຮົາ ວ່າເຈົ້າ ວ່າຂ້ອຍ ຊື່ນັ້ນຊື່ນີ້, ຈິງໆມັນບໍ່ໄດ້ມີຊື່ຂອງມັນດອກ. ມັນເປັນພຽງທາດຕາມທຳມະຊາດເທົ່ານັ້ນ, ແລ້ວກໍເປັນໄປຕາມເຫດຕາມປັດໄຈຂອງມັນຢູ່ຈັ່ງຊີ້ ຢູ່ເນືອງນິດຫັ້ນເດ້. ນີ້ແຫຼະຄືສົມມຸດ, ກໍສະແດງວ່າສົມມຸດນີ້ບໍ່ແມ່ນຄວາມຈິງ, ຈິງ ແຕ່ຈິງໂດຍສົມມຸດ. ແລ້ວກໍເຮົາກໍມາບັນຍັດທັບເຂົ້າອີກບາດນີ້. ບັນຍັດຄືຫຍັງ? ບັນຍັດກໍແປວ່າຕັ້ງຂຶ້ນເດ້. ເຮົາຕັ້ງຂຶ້ນມາແຕ່ລະຢ່າງ. ເປັນຫຍັງຈຶ່ງຕັ້ງຂຶ້ນ ຈຶ່ງບັນຍັດຂຶ້ນມາ? ເພາະຄົນມາຢູ່ລວມກັນມັນກໍຍາກເນາະ, ຖ້າບໍ່ມີລະບຽບວິໄນມັນກໍເປັນການຍາກນະ, ມັນຊິຢູ່ກັນລຳບາກ. ພະພຸດທະເຈົ້າເພິ່ນຈຶ່ງໄດ້ບັນຍັດຂຶ້ນ, ແມ້ແຕ່ພະວິໄນເພິ່ນກໍບັນຍັດຂຶ້ນຫັ້ນເດ້. ເພື່ອຊິໃຫ້ດຳເນີນຊີວິດໄປໃນສ່ວນລວມຫຼາຍໆໄປໄດ້ດີ. ອັນນີ້ຄືເຂົ້າໃຈທຳມະເນາະ, ທຳມະເປັນຈັ່ງຊີ້, ມັນເປັນຂອງມັນຕາມກົດເກນຂອງມັນ. ກົດຂອງມັນຄືຫຍັງ? ກົດຂອງພະໄຕລັກນະ ອະນິດຈັງ ທຸກຂັງ ອະນັດຕາ, ມັນຊິເປັນຂອງມັນຈັ່ງຊີ້. ຄືອະນິດຈັງ ຄືມັນບໍ່ທ່ຽງ, ມັນແປປວນໄປຢູ່ຕະຫຼອດ, ມັນຊິບໍ່ສາມາດຕັ້ງຢູ່ໃນສະພາບອັນດຽວຫັ້ນໄດ້ເດ້. ນັ້ນແຫຼະ ເພິ່ນເອີ້ນວ່າອະນິດຈັງ. ຕໍ່ມາກະທຸກຂັງ ຄືທຸກຂະມະ ທົນຢູ່ໃນສະພາບອັນດຽວບໍ່ໄດ້ນະ. ຫັ້ນແຫຼະ ເຖິງເຮົາເອີ້ນວ່າທຸກເນາະ, ກໍແນ່ນອນແຫຼະ ສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກ, ສິ່ງໃດເປັນທຸກ ສິ່ງນັ້ນອະນັດຕາ, ຄືບໍ່ສາມາດບັນຊາມັນໄດ້, ມັນເປັນຈັ່ງຊີ້. ຜູ້ໃດຊິມີລິດເດດ ມີຫຍັງແກ່ກ້າເທົ່າໃດ ບໍ່ສາມາດຊິປ່ຽນແປງມັນໄດ້, ມັນເປັນຂອງມັນຢູ່ຈັ່ງຊີ້. ພະພຸດທະເຈົ້າຊິເກີດຂຶ້ນ ຫຼືບໍ່ເກີດຂຶ້ນ, ທຳມະທາດອັນນີ້ ທຳມະຊາດອັນນີ້ ກໍເປັນຢູ່ຈັ່ງຊີ້ຫັ້ນນະ. ເອົາ ອັນນີ້ເຂົ້າໃຈທຳມະ. ທີນີ້ຫຼັງຈາກເຂົ້າໃຈທຳມະແລ້ວ ເຮົາຊິປະຕິບັດທຳມະນັ້ນແຫຼະ, ກໍປະຕິບັດໜ້າທີ່ຫັ້ນແຫຼະ. ປະຕິບັດທຳມະຄືປະຕິບັດໜ້າທີ່, ໜ້າທີ່ໂດຍກົດຂອງທຳມະຊາດ ແລະກໍໜ້າທີ່ໂດຍກົດຂອງສັງຄົມ. ເອົາ ກ່ຽວເຂົ້າມາສົມມຸດອີກຄືເກົ່າອີກ. ປະຕິບັດໃຫ້ຖືກຕ້ອງຕາມກົດຂອງທຳມະຊາດ. ຖ້າເຮົາປະຕິບັດຜິດກົດຂອງມັນ, ຜົນຕອບຮັບຄືຫຍັງ? ທຸກແນ່ນອນ. ເປັນຫຍັງຈຶ່ງທຸກ? ເພາະວ່າມັນບໍ່ເປັນໄປຕາມເຮົາຢາກ. ຄົນເຮົານີ້ຢາກໃຫ້ມັນເປັນດັ່ງຢາກ, ໃນເມື່ອບໍ່ໄດ້ດັ່ງຢາກ ມັນກໍຕ້ອງທຸກແຫຼະ, ແມ່ນບໍ່? ນັ້ນ. ໄອ້ທຸກ ການເກີດ ການແກ່ ການເຈັບ ການຕາຍ ນຳມື້ນີ້ຍັງທຸກແບບທຳມະດາ ທຳມະດາເດ້ນີ້. ເຮົາຍັງບໍ່ໄດ້ເຫັນທຸກ ຄັນທຸກສ່ຳນີ້ຫັ້ນນະ ອາດຈະທຸກເພາະຄວາມເກີດ ເພາະຄວາມແກ່ ຄວາມເຈັບ ຄວາມຕາຍ ຢາກໄດ້ບໍ່ໄດ້ ທຸກ ເປັນທຳມະດາ ທຳມະດາ ຍັງພໍທົນຢູ່ ຍັງພໍສູ້ຕໍ່ຢູ່ຫັ້ນນະ. ທຸກເພາະພັດພາກຂອງຮັກຂອງຫວງ ຮ້ອງໄຫ້ໄກ່ຂັນນຳກັນ ດຽວກະຫາຍ ໄດ້ສິ່ງໃໝ່ມາ ສິ່ງນີ້ກະຫາຍໄປ. ອັນທຸກອັນນີ້ນະ ເປັນທຳມະດາ. ແຕ່ວ່າທຸກທີ່ພະພຸດທະເຈົ້າໃຫ້ເຮົາເຫັນ ບໍ່ແມ່ນຕົນສ່ຳນີ້ເດ້. ທຸກເພາະໄອ້ຕັນຫາອຸປາທານ. ຕົວນີ້ອຸປາທານຫຍັງລະ? ອຸປາທານຂັນຫັ້ນແຫຼະ ໂຕນີ້ແຫຼະໂຕທຸກ. ເຂົ້າໃຈບໍ່? ນີ້ພະພຸດທະເຈົ້າຈັ່ງໃຫ້ເຫັນຕົວນີ້. ຖ້າເຂົາມາເຫັນຕົວນີ້ແລ້ວກະ ມັນຊິຄາຍ ຊິຈາງ ຊິຄາຍ ຈິດມັນຊິປ່ອຍ ຊິວາງຈາກອຸປາທານນັ້ນ ຄືຄວາມຍຶດໝັ້ນຖືໝັ້ນນັ້ນ. ຍຶດທີ່ສຸດກໍຄືຍຶດຂັນຫ້າຫັ້ນແຫຼະ ຫັ້ນແຫຼະ. ນີ້ ເພາະສະນັ້ນເຮົາມາປະຕິບັດທຳ ຄືປະຕິບັດໜ້າທີ່ໃຫ້ຖືກຕ້ອງຕາມກົດຂອງທຳມະຊາດ ແລະກະກົດຂອງສັງຄົມ. ກົດສັງຄົມຄືກົດຫຍັງ? ກໍຄືກົດສົມມຸດບັນຍັດນີ້ແຫຼະ. ຄັນວ່າໜ້າທີ່ກໍກວ້າງໄປ ກວ້າງ ທຸກຢ່າງທຸກສິ່ງມັນກໍມີໜ້າທີ່ຂອງມັນເບິດ. ຕົ້ນໄມ້ໃບຫຍ້າກໍທຳໜ້າທີ່ຂອງມັນຄືກັນກັບຄົນນີ້ແຫຼະ. ຢ່າງເຊັ່ນເນາະ ຕົ້ນໄມ້ນີ້ ຮາກມັນກໍທຳໜ້າທີ່ແນວໜຶ່ງເນາະ ເກັດມັນ ເປືອກມັນ ໝອກມັນ ແກ່ນມັນ ໃບມັນ ຍອດມັນ ມັນຊິທຳໜ້າທີ່ຮ່ວມກັນເບິດເລີຍ ເພື່ອຊິລ້ຽງລຳຕົ້ນຂອງມັນ ໜ້າທີ່ຂອງມັນ. ເຂົ້າໃຈບໍ່? ຖ້າມັນບໍ່ທຳໜ້າທີ່ ເສັດ. ແມ່ນລະ. ທີນີ້ຄົນເຮົາກໍຕ້ອງທຳໜ້າທີ່ໂດຍກົດຂອງສັງຄົມ ກົດສົມມຸດບັນຍັດ ບັນຍັດແປວ່າຕັ້ງຂຶ້ນ ກົດໝາຍ ລັດຖະທຳມະນູນຕ່າງໆຕັ້ງຂຶ້ນ. ເຮົາກໍຕ້ອງທຳໜ້າທີ່ຮ່ວມກັນທຸກຄົນ ບໍ່ມີຂໍ້ຍົກເວັ້ນເດ້. ໜ້າທີ່ຂອງຄວາມເປັນພໍ່ ໜ້າທີ່ຂອງຄວາມເປັນແມ່ ໜ້າທີ່ຂອງຄວາມເປັນຜົວເປັນເມຍ ໜ້າທີ່ຂອງຄວາມເປັນລູກ ໜ້າທີ່ຂອງຄວາມເປັນຄູ ໜ້າທີ່ຂອງຄວາມເປັນສິດ ໜ້າທີ່ຂອງຄວາມເປັນເຈົ້ານາຍ ໜ້າທີ່ຂອງຄວາມເປັນລູກນ້ອງ ໜ້າທີ່ຂອງເພື່ອນກັບເພື່ອນ ໜ້າທີ່ຂອງສິດກັບຄູ ມັນມີໜ້າທີ່ທັງເບິດເລີຍ. ນີ້ ເພາະສະນັ້ນມັນກວ້າງນະ. ອັນນີ້ໝາຍເຖິງໂດຍກົດຂອງສັງຄົມ ກົດສົມມຸດບັນຍັດ. ຄູກໍທຳໜ້າທີ່ຂອງຄວາມເປັນຄູ ໝໍກໍທຳໜ້າທີ່ຂອງຄວາມເປັນໝໍ. ຖ້າທຸກຄົນທຳໜ້າທີ່ຕົງຕໍ່ໜ້າທີ່ ໂລກນີ້ກໍພົບສັນຕິສຸກໄປຂັ້ນໜຶ່ງ. ຊຸມື້ນີ້ເປັນຫຍັງຈຶ່ງເດືອດຮ້ອນໂລກຂອງເຮົາ? ເພາະທຸກຄົນບໍ່ທຳໜ້າທີ່ ແມ່ນບໍ່? ຕາມກົດບັນຍັດ ມັນກໍເລີຍເດືອດຮ້ອນ ເອົາລັດເອົາປຽບກັນ ສໍ້ໂກງກັນ ຍາດກັນກິນ ຍາດຖິ່ນກັນຢູ່ ຍາດຄູ່ກັນພິດສະຫວາດ ຍາດອຳນາດສິດທິກັນເປັນໃຫຍ່ເປັນໂຕ. ມືຜູ້ໃດຍາວກໍສາວໄດ້ສາວເອົາ ບຽດບຽນກັນທາງຕົງ ແລະກໍທາງອ້ອມ. ບໍ່ໄດ້ສົນ ເພາະຫຍັງ? ບໍ່ໄດ້ທຳໜ້າທີ່ໃຫ້ຖືກຕ້ອງ. ໝໍກໍບໍ່ທຳໜ້າທີ່ຂອງຄວາມເປັນໝໍ ບາດນີ້ຄົນໄຂ້ປ່ວຍຕີນແນວໆຢູ່ກໍບໍ່ປົວໄດ້ ບາດນີ້ມັນບໍ່ມີເງິນໃຫ້. ນີ້ເຫັນບໍ່? ເຈົ້ານາມສະກຸນຫຍັງ? ເຈົ້າຊື່ຫຍັງ? ເຈົ້າມີເງິນບໍ່? ບໍ່ມີ ຂ້ອຍກໍບໍ່ປົວເຈົ້າ. ນີ້ຄືບໍ່ທຳໜ້າທີ່ຂອງຄວາມເປັນໝໍ. ຄູກໍບໍ່ທຳໜ້າທີ່ຂອງຄວາມເປັນຄູ ບາດນີ້ຊິສອນໃຫ້ລູກສິດໃຫ້ເຂົ້າໃຈ ບົດຮຽນບໍ່ສົນ ຂໍແຕ່ມີເງິນ ຄະແນນເອົາໃຫ້ໂລດ. ເຫັນບໍ່? ມັນກໍເດືອດຮ້ອນໄປເບິດເລີຍບາດນີ້. ພໍ່ແມ່ກໍບໍ່ທຳໜ້າທີ່ຂອງຄວາມເປັນພໍ່ເປັນແມ່ ລູກກໍບໍ່ທຳໜ້າທີ່ຂອງຄວາມເປັນລູກທີ່ດີ ສິດກໍບໍ່ທຳໜ້າທີ່ຂອງຄວາມເປັນສິດທີ່ດີ ບາດນີ້. ຫານເຫັນບໍ່? ບ້ານເມືອງຂາດລະບຽບວິໄນ. ໂອ້ ເວົ້າໄປຫຼາຍແຮ່ງຢ່າງຫຼາຍ. ອັນນີ້ໂດຍກົດຂອງສັງຄົມ. ທີນີ້ໂດຍກົດຂອງທຳມະຊາດນະ ຖ້າເຮົາບໍ່ທຳໜ້າທີ່ ເຮົາກໍໃຫ້ມັນຕົງຕໍ່ໜ້າທີ່ຂອງມັນ ມັນກໍເປັນທຸກ. ເພາະວ່າເຮົາຊິໄປຕ້ານທານມັນບໍ່ໄດ້. ຢ່າງເຊັ່ນ ເຮົາເກີດຂຶ້ນມາ ເຮົາກໍບໍ່ຢາກແກ່ເນາະ ບໍ່ຢາກເຖົ້າ ບໍ່ຢາກເຈັບ ບໍ່ຢາກຕາຍນະ. ອັນນີ້ສະແດງວ່າເຮົາຝືນມັນບໍ່ໄດ້. ບາງຄົນຜົມຫງອກຊື່ໆກໍທຸກ ນັ້ນ ເພິ່ນບໍ່ຍອມຮັບມັນໄດ້ຫັ້ນນະ. ເພິ່ນກໍຕ້ອງໄປຫາຢາມາຍ້ອມ ຢາແບບນັ້ນດີ ເພິ່ນວ່າຍ້ອມ ຍ້ອມແລ້ວມັນກໍຖອດຂຶ້ນ ມັນກໍການເຄິ່ງໜຶ່ງບາດນີ້ ເພາະວ່າມັນທຳໜ້າທີ່ຂອງມັນຕົງເປະເລີຍ ເຂົ້າໃຈບໍ່? ມັນການຂຶ້ນມາແຮ່ງຂີ້ຮ້າຍໄປ ແຮ່ງຕື່ມຕົດເໝັນເຂົ້າໄປບາດນີ້ ເຫັນບໍ່? ບາງຄົນຍອມຮັບບໍ່ໄດ້ກໍໄປແຕ້ມຄິ້ວ ສັກຄິ້ວ ວ່າມັນປີງຈັບໜ້າຜາກບາດນີ້ ຫັ້ນລະຢາກງາມເດ້ ມັນບໍ່ມີຄິ້ວ. ເຂົ້າໃຈບໍ່? ບາງຄົນກໍໄປສັນຍະກຳເປັນຫູດັງ ເສີມດັງຂຶ້ນມາ ເອົາຊິລິໂຄນອີ່ຫຍັງຍັດໃສ່ບາດນີ້ ມັນໄຂ່ຂຶ້ນບາດ ເນົ່າອຶກກະທຶກ ອັນຕະລາຍອີກບາດ. ມັນກໍງາມຢູ່ດອກ ຊົ່ວຄັ້ງຊົ່ວຄາວ. ບາງຄົນກໍຖອນແຂ້ວອອກ ຮັດຫິ້ງ ບີບ ສາລະພັດເລີຍຫັ້ນ. ຈິງໆແລ້ວ ຖ້າເຮົາຍອມຮັບມັນໄດ້ ສິ່ງພວກນີ້ມັນບໍ່ເປັນທຸກເດ້. ອາດຕະມານີ້ເດ້ ຜົມກໍຍັງຫງອກລະ ເພາະອາຍຸເສຍໄປ 56 ປີແລ້ວເດ້ ອາຍຸກໍໄດ້ ບວດມາກໍໄດ້ 26 ປີລະ ອາຍຸກໍ 56 30 ປີຍັງໄດ້ບວດເດ້. ມາເບິ່ງແລ້ວ ອ້າວ ຜົມຂາວເວີຍ ໂອ້ ມັນກໍງາມອີກແບບຕົວະນີ້ ຜົມເອີຍ ເກືອບມຶງຊິບໍ່ໄດ້ຂາວ ເກືອບກູຊິຕາຍກ່ອນມຶງຂາວເນາະວ່າ ກໍບໍ່ໄດ້ທຸກນຳຫົວມັນໄດ້ນະ. ອາດຕະມາວ່າບໍ່ມີບໍ່ໂຍມ ອັນຢາບໍ່ໃຫ້ຜົມປົ່ງຫັ້ນນະ ຂ້ອຍຂີ້ຄ້ານແທ້ ມັນຄັນ ເອົາມາທາແທ້ມັນເຫຼື້ອມມາບໆຢູ່ນະ ທາໃສ່ເບິດຈັກໜ້ອຍ ສົມມຸດນີ້ໃຫ້ມັນເຫຼື້ອມມາບໆຢູ່ ບໍ່ຕ້ອງປົ່ງຂຶ້ນມາອີກ ມັນຍາກແທ້. ມັນກໍຄືຊິບໍ່ສິດຢູ່ດອກນະ ຫົວມັນຫັ້ນນະ. ຂ້ອຍຍັງຄິດຢູ່ເດ້ ໂອ້ ເນາະ ບໍ່ໄດ້ເນາະ ມັນກໍຕ້ອງປົ່ງຂຶ້ນມາ ກໍຕ້ອງມາແຕ່ໃໝ່ ລາງເທື່ອມັນກໍມີດບາດກະແສບຫັ້ນນະ. ກໍເລີຍວ່າບໍ່ມີຢາດີໆນີ້ບໍ່ ມາແຕ້ມໃສ່ແລ້ວໃຫ້ມັນອອກເບິດເລີຍຫັ້ນນະ ບໍ່ຕ້ອງປົ່ງມາອີກ. ມັນກໍຈັ່ງຊິບໍ່ຍາກມີດໂກນຫັ້ນນະ. ອັນນີ້ກໍຝືນມັນອີກແລ້ວເນາະ ເພາະມັນຕ້ອງປົ່ງຂອງມັນຕາມເຫດແລະປັດໄຈ. ຄືປະຕິບັດໃຫ້ຖືກຕ້ອງຕາມກົດຂອງມັນ ແລະກໍບໍ່ທຸກ ລາງວັນມັນຫັ້ນນະ ເຂົ້າໃຈບໍ່? ອັນນີ້ຄືທຳຄວາມເຫັນໃຫ້ມັນຖືກເນາະ ທຳຄວາມເຫັນໃຫ້ຖືກ. ພະພຸດທະເຈົ້າວ່າ ສຳມາທິດຖິ ສຳມາທານັງ ສັບພັງທຸກຂັງ ອຸປາທະຄຸງ ສຳມາທານ ສຳມາທິດຖິ ຊິກ້າວລ່ວງທຸກທັງປວງໄດ້. ເຫັນບໍ່? ເພາະສະນັ້ນ ພວກເຮົາຊິເຮັດຫຍັງ ເຮັດຫຍັງກໍທຳຄວາມເຫັນໃຫ້ມັນຖືກກ່ອນ. ຖ້າເຫັນຜິດ ເຮົາຊິເຮັດຜິດ. ຄືປະຕິບັດທຳນີ້ແຫຼ້ວ ເຮົາເຂົ້າໃຈຜິດ ເຮົາກໍເຮັດບໍ່ຖືກ ບໍ່ເຖິງ ໄປບໍ່ເຖິງຈຸດໝາຍ. ຫັ້ນເດ້ ຕ້ອງທຳຄວາມເຂົ້າໃຈໃຫ້ມັນຖືກສາກ່ອນ. ເອົາ ມື້ນີ້ຊິໄດ້ນ້ອມນຳເອົາທຳມະໃນເລື່ອງກ່ຽວກັບສະມາທິ. ເຮົາຊິໄດ້ທຳຄວາມເຫັນກ່ຽວກັບເລື່ອງສະມາທິໃຫ້ມັນຖືກຕ້ອງ ແລ້ວເຮົາຊິປະຕິບັດສືບຕໍ່ໄປ. ແລະ ຂໍໃຫ້ຫົວຂໍ້ ສີ່ຫົວຂໍ້. ໜຶ່ງ ສະມາທິຄືຫຍັງ? ເພາະວ່າເຮົາຊິທຳສະມາທິເດ້. ຖ້າເຮົາບໍ່ເຂົ້າໃຈສະມາທິຄືຫຍັງ ເຮົາກໍເຮັດບໍ່ເປັນ ແລະກໍຊິເປັນແຕ່ສະມາປີຫັ້ນແຫຼ້ວ. ສອງ ເປັນຫຍັງຈຶ່ງຕ້ອງທຳສະມາທິ? ສາມ ທຳສະມາທິເພື່ອຫຍັງ? ສີ່ ແລະ ຈະທຳສະມາທິໂດຍວິທີໃດ? ເອົາ ສີ່ຫົວຂໍ້ນີ້ພຽງພໍແລ້ວໃນການປະຕິບັດ. ຖ້າເຮົາບໍ່ຮູ້ ບໍ່ເຂົ້າໃຈວ່າສະມາທິຄືຫຍັງ ເຮົາກໍນັ່ງໄປຊື່ໆ ແລ້ວອຸກອັງສັງຂະຍາໄປຊື່ໆ ຫັ້ນແຫຼ້ວ. ເພາະສະນັ້ນມາເຄລຍ ມາທຳຄວາມເຫັນໃຫ້ມັນຖືກ ເພາະພະພຸດທະເຈົ້າວ່າ ທຳຄວາມເຫັນໃຫ້ຖືກຕ້ອງ ແລ້ວຊິກ້າວລ່ວງທຸກທັງປວງໄດ້. ເຫັນບໍ່? ສຳມາທິດຖິ ສຳມາແປວ່າຖືກຕ້ອງ ທິດຖິແປວ່າຄວາມເຫັນ. ຖ້າມີຄວາມເຫັນຖືກຕ້ອງ ຊິກ້າວລ່ວງທຸກທັງປວງໄດ້. ທີນີ້ສະມາທິຄືຫຍັງ? ເວົ້າພາສາບ້ານເຮົາໃຫ້ເຂົ້າໃຈງ່າຍໆ ສະມາທິແປວ່າຄວາມຕັ້ງໃຈໝັ້ນໃນອາລົມນັ້ນໆ ຫຼືວ່າຈິດຕັ້ງໃຈໝັ້ນໃນອາລົມນັ້ນໆ ຈິດຕັ້ງໃຈໝັ້ນໃນອາລົມອັນດຽວຫັ້ນນະ. ອັນໃດກໍໄດ້ ຂໍໃຫ້ເອົາອັນດຽວ ໃຫ້ໄປອັນດຽວຫັ້ນນະ. ແຕ່ວ່າສະມາທິນີ້ ມີຫຼາຍລະດັບຂັ້ນ ແຕ່ວ່າເຮົານັ່ງພາວະນານັ້ນນະ ເບິ່ງລົມຫາຍໃຈກໍດີ ພຸດໂທກໍດີນະ ຖ້າຈິດເຮົາຕັ້ງໝັ້ນຢູ່ໃນອາລົມອັນໜຶ່ງ ອັນດຽວຫັ້ນ ຊົ່ວຂະນະໜຶ່ງ ຈິດບໍ່ໄດ້ວອກແວກຄິດໄປທາງໃດຫັ້ນ ອັນນັ້ນກໍເປັນສະມາທິ ແຕ່ວ່າເປັນຂະນິກະສະມາທິ ສະມາທິນ້ອຍໆ ສະມາທິຊົ່ວຂະນະ ຊົ່ວຂະນະ ແລ້ວກໍຫຼຸດ ແລ້ວກໍຄິດຟຸ້ງປຸງແຕ່ງໄປ ອັນນີ້ສະມາທິ. ອີກແບບໜຶ່ງ ຂະນະທີ່ຟັງທຳຢູ່ກໍດີ ເຮົານັ່ງເບິ່ງລົມຫາຍໃຈໄປ ແລ້ວກໍຟັງສຽງເພິ່ນເທດ ເພິ່ນບັນຍາຍທຳໄປ ຈິດເຮົາຄ້ອຍຕາມ ບໍ່ໄດ້ຄິດວອກແວກໄປທາງໃດ ຄ້ອຍຕາມໄປປະມານ 5 ນາທີ 10 ນາທີ ຫຼືວ່າ 15 ນາທີ ຈິດເລີ່ມສະຫງົບລົງ ເລີ່ມຊິມ່ວນໆ ເລີ່ມວຸບວັບ ວຸບວັບ ຄືຕົກຫຼຸມອາກາດ ແລ້ວກະຫຼຸດໄປ ແລ້ວກະແນວຄິດກໍເຂົ້າມາ ອັນນີ້ເພິ່ນເອີ້ນວ່າ ອຸປະຈາລະສະມາທິ ເປັນສະມາທິອີກ. ແຕ່ມາຮອດນີ້ເລີ່ມຊິມ່ວນໆເດ້ບາດນີ້ ປະຕິບັດທຳກໍເລີ່ມມ່ວນບາດ ມັນນັ່ງຊິຄັກໆຫັ້ນນະ ຂາກໍບໍ່ຄ່ອຍເຈັບຄ່ອຍປວດ ອັນນີ້ກໍເປັນສະມາທິອີກ. ອີກສະມາທິອີກປະເພດໜຶ່ງບາດ ຂະນະທີ່ເຮົານັ່ງຢູ່ ນັ່ງເບິ່ງລົມຫາຍໃຈໄປ ເບິ່ງລົມຫາຍໃຈໄປ ແນວຄິດກໍກຸ້ມລຸມໃນຫົວສະໝອງເຮົາ ແຕ່ກໍບໍ່ໄດ້ຖອຍ ກໍເບິ່ງໄປເລື້ອຍໆ ເບິ່ງໄປເບິ່ງເລື້ອຍ ເບິ່ງໄປເບິ່ງມາ ບາດນີ້ມັນຕິດກັນບາດ ກັບລົມຫາຍໃຈ ເບິ່ງຫາຍໃຈເຂົ້າ ມັນຕິດກັນເລີຍຫັ້ນນະ ມັນຊິເປັນຍ່ວງອອກ ຍ່ວງອອກ ຍ່ວງອອກ ຄືນ້ຳນີ້ ເບິ່ງຈັ່ງນັ້ນຄືເລື່ອຍໄມ້ນີ້ ດຶງໄປດຶງມາຈັ່ງຊີ້ ຫຼັງຈາກຫັ້ນກໍຊິເກີດປີຕິ ຂົນລຸກຂົນພອງ ຫຼັງຈາກຫັ້ນກໍຊິເກີດຄວາມສຸກ ຫຼັງຈາກຫັ້ນກໍຊິດູດເຂົ້າໄປສູ່ພາວະອັນເອກ ເພິ່ນເອີ້ນວ່າເອກະຄະຕາອາລົມ ອັນນັ້ນກໍເປັນສະມາທິອີກ ເປັນສະມາທິແລ້ວ ບາດສະມາທິໃຫຍ່ແລ້ວ ເວົ້າໂດຍຫຼັກການເພິ່ນກໍເອີ້ນວ່າເປັນອັບປະນາສະມາທິ ຫຼືວ່າເປັນຊານ. ຄຳວ່າຊານກໍຖື ພວກເຮົາກໍເຂົ້າໃຈຍາກ ຊານ ແປວ່າເພັ່ງນັ້ນແຫຼະ ຄຳວ່າຊານກໍແປວ່າເພັ່ງ ຫຼືຄຳໜຶ່ງເພິ່ນເອີ້ນວ່າຊານະກິລາ ແປວ່າຫຼິ້ນ ກິລານັ້ນແປວ່າການຫຼິ້ນ ການເພັ່ງ ຊານແປວ່າເພັ່ງ ກິລາແປວ່າຫຼິ້ນ ຫຼິ້ນໃນການເພັ່ງ ທີນີ້ເຮົາເພັ່ງລົມ ຄຳວ່າເພັ່ງນີ້ໃຫ້ເຂົ້າໃຈວ່າ ເຮົາເອົາຈິດຫັ້ນນະ ເອົາສະຕິຫັ້ນ ຫຼືວ່າຄວາມຮູ້ສຶກຂອງເຮົາໄປລວມໝ່ອງດຽວຫັ້ນນະ ໃຫ້ມັນໄປໝ່ອງດຽວຫັ້ນນະ ອັນນັ້ນລະຄືເພັ່ງຫັ້ນນະ ລະດົມຄວາມຮູ້ສຶກນະ ໄປໃນຈຸດດຽວຫັ້ນນະ ອັນນັ້ນຄືເພັ່ງ. ແຕ່ຖ້າເວົ້າຕາມຫຼັກການວິຊາການ ຊານທີໜຶ່ງ ເພິ່ນເອີ້ນວ່າປະຖົມມະຊານ ມັນຈະມີອົງປະກອບຂອງມັນຢູ່ຫ້າຢ່າງ ໜຶ່ງ ວິຕົກ ສອງ ວິຈານ ສາມ ປີຕິ ສີ່ ສຸກ ຫ້າ ເອກະຄະຕາ. ອັນນີ້ອົງປະກອບຂອງຊານທີໜຶ່ງ ຫຼືວ່າສະມາທິໃນຂັ້ນອັບປະນາສະມາທິ. ວິຕົກຄືຫຍັງບາດນີ້? ຄັນເຮົາບໍ່ເຂົ້າໃຈ ຊຸມມື້ນີ້ເຮົາກໍເຮັດບໍ່ຖືກ. ວິຈານຄືຫຍັງ? ປີຕິຄືຫຍັງ? ສຸກ ເອກະຄະຕາ. ວິຕົກຫັ້ນຄືຄວາມຄິດ ມີ ກ່ອນຊິເຂົ້າໄປສູ່ຊານ ມັນກໍມີຄວາມຄິດຂອງມັນຟຸ້ງຢູ່ນະ ແນວຄິດທີ່ຟຸ້ງຂຶ້ນ. ຕົວຢ່າງ ຄືເອົາຄືເນນຊະ ເນນມາຫຼາຍໆຈັ່ງຊີ້ນະ ເນນ ກ ແລະຫາເນນ ຂ ບາດນີ້ ຢູ່ໃສເນນ ຂ ນີ້ ຫຼຽວຫາຕາສິງຕາແນມ ເນນກໍວຸ່ນວັ່ນວຸ່ນວັ່ນ ໄມ່ອອກກໍເຕັມທີບຢູ່ບາດນີ້ ແຕ່ລາວກໍບໍ່ໄດ້ຖອຍ ລາວຊິຫາເນນ ຂ ຢູ່ຫັ້ນ. ອັນນັ້ນແຫຼະ ເພິ່ນເອີ້ນວ່າວິຕົກ ເຂົ້າໃຈບໍ່? ເຮົາເບິ່ງລົມຫາຍໃຈ ເບິ່ງ ຫາຍໃຈເຂົ້າ ຫາຍໃຈອອກ ດຶງລົມຢູ່ ແຕ່ແນວຄິດກໍມີພຸ້ງຢູ່ຕະຫຼອດ ມັນກໍບໍ່ໄດ້ດັບແນວຄິດຫັ້ນນະ. ຕ່ເຮົາກໍເບິ່ງລົມຢູ່ຕະຫຼອດ ສູ້ກັບມັນຫັ້ນນະ ອັນນີ້ແຫຼະເພິ່ນເອີ້ນວ່າວິຕົກ. ບາດນີ້ຫຼັງຈາກຫັ້ນ ຫາພໍ້ບາດນີ້ ເນນກໍເຫັນເນນຂໍ ໂອ້ ນີ້ເນນຂໍລະຫັ້ນ ລາວໃສ່ຜ້າເຫຼືອງເຮີ້ຍ ລາວບໍ່ໄດ້ຫາເດ້ບາດນີ້ ລາວເຫັນແລ້ວ ລາວບໍ່ໄດ້ຫາ. ອັນນີ້ເປັນວິຈານ ເຂົ້າໃຈບໍ່? ວິຕົກລະງັບແລ້ວ ກໍສະແດງວ່າຈັບລົມໄດ້ແລ້ວບາດນີ້. ເຮົາເບິ່ງລົມຢູ່ ແຕ່ວ່າມັນຫຼຸດ ແຕ່ກ່ອນຫັ້ນນະ ຕອນເປັນວິຕົກ ພໍເປັນວິຈານບາດນີ້ ມັນຈັບລົມໄດ້ແລ້ວ ບໍ່ຫຼຸດແລ້ວ ມັນດຶງລົມ ລົມເຂົ້າລົມອອກ ດຶງໄປ. ອັນນັ້ນເພິ່ນເອີ້ນວ່າວິຈານ. ມັນບໍ່ໄດ້ຫາເດ້ ມັນເຫັນແລ້ວມັນກໍຍ່າງດິງໆໆໆ ເຂົ້າ ຕາບໍ່ກະພິບເລີຍແຫຼະ ຢ້ານລາວແວັບໄປທາງໃໝ່ ຢ້ານບໍ່ເຫັນ. ຍ່າງດິງໆໆໆເຂົ້າໄປ. ທີນີ້ພໍໄປຮອດບາດ ເປັນປີຕິ ຄ້າຍໆວ່າ ໂອ້ຍ ຂ້ອຍລະຫາເຈົ້າຈົນເມື່ອຍ ດີໃຈເດ້ ມີແຮງເດ້ ບັດເຫັນເຈົ້າລະບາດ. ນີ້ຄືເກີດປີຕິ ຂົນລຸກຂົນພອງຂຶ້ນບາດ. ຫຼັງຍ່າງໄປນຳກັນ ສຸກບາດ ສະບາຍ ບໍ່ໄດ້ຫາອີກແລ້ວ ສະບາຍ. ມັນກະເຂົ້າໄປເປັນໜຶ່ງດຽວກັນ ເພິ່ນເອີ້ນວ່າເອກະຄະຕາອາລົມ ເຂົ້າໃຈບໍ່? ນັ້ນແຫຼະ ຈິດລວມໂຕເປັນໜຶ່ງ. ເອກະແປວ່າອັນໜຶ່ງ ກະຄະຕາແປວ່າແຫຼມ ແຫຼມຈິດເລີຍ. ຫັ້ນແຫຼະ ປຶບເຂົ້າໄປ. ອັນນີ້ເປັນຊານທີໜຶ່ງ ເພິ່ນເອີ້ນວ່າປະຖົມມະຊານ. ຄັນຜູ້ໃດເປັນລັກສະນະນີ້ໃຫ້ຈຳໄວ້ໂລດ ນັ້ນແຫຼະຄືເຂົ້າໄປເຖິງປະຖົມມະຊານ ຊານທີໜຶ່ງ. ອົງປະກອບມັນຈັ່ງຊີ້. ໂອ້ ຖ້າເປັນພະ ຖ້າເປັນເນນນີ້ ມາຮອດນີ້ບໍ່ຢາກສິກແລ້ວ ມາຮອດນີ້ບໍ່ຢາກສິກບາດນີ້ ມ່ວນໄປຕິກໆເລີຍ. ຮູ້ກະຊ່າງ ບໍ່ຮູ້ກະຊ່າງ ວ່າມັນເປັນຫຍັງຫັ້ນນະ. ມາຮອດນີ້ ມາຮອດຈິດເປັນເອກະຄະຕາອາລົມນີ້ ບໍ່ເປັນຫຍັງເດ້. ແມ່ອອກກະຄືກັນ ພໍ່ອອກກະຄືກັນ ຍາຄູກະຄືກັນ ເຂົ້າໄປຮອດ ຊິເວົ້າເປັນສຽງດຽວກັນເລີຍ. ຝຣັ່ງມັງຄ່າກະດີ ຄັນເຂົ້າມາຮອດນີ້ນະ ຈິດເປັນເອກະຄະຕານະ ມາຮອດນີ້ຊິເວົ້າເປັນສຽງດຽວກັນ. ມາຮອດນີ້ມີຄວາມສຸກແລ້ວບາດນີ້. ວ່າຊິບວດເລ່ນໆ ບໍ່ສິກແລ້ວ ມາຮອດນີ້ບໍ່ຢາກສິກແລ້ວບາດນີ້. ໂອ້ຍ ມີຄວາມສຸກ. ນີ້ລະ ສະໄໝກ່ອນພະອາຈານວ່າຊິບວດ 7 ວັນເນາະ ໄດ້ຍ້ອນໄປເຂົ້າກຳນຳເພິ່ນ ຊິສິກແຫຼະ ໄປປະຕິບັດ. ເຮົາກໍບໍ່ໄດ້ຮູ້ດອກ ສະມາທິຫຍັງບໍ່ຮູ້ເລື່ອງເລີຍແຫຼະ ແຕ່ກໍໄປເຮັດໄປເສີຍໆ. ແຕ່ພໍມັນເຂົ້າໄປສະຫງົບຫັ້ນ ມັນສຸກບາດນີ້ ສຸກບອກບໍ່ຖືກເລີຍບາດນີ້ ມັນສຸກເດ້ ສະມາທິຫັ້ນນະ. ຈິດມັນບໍລິສຸດ ເພິ່ນເອີ້ນວ່າບໍລິສຸດໂທ ບໍລິສຸດຜ່ອງໃສ ບໍ່ເຄີຍພົບ ເກີດມາກໍບໍ່ເຄີຍເຫັນຫັ້ນນະ. ແບບເຮົາເຄີຍໄດ້ສິ່ງນັ້ນສິ່ງນີ້ ເຮົາດີໃຈຢູ່ຄາວດຽວຫັ້ນນະ ກໍເທົ່ານັ້ນ. ແຕ່ວ່າມັນເປັນຈັ່ງຊີ້ ເຮົາຄືສຸກແທ້. ສຸກ ມັນສຸກຫັ້ນນະ. ສຸກໂຕນີ້ຢາກແບ່ງປັນ ວ່າຢາກໃຫ້ຜູ້ອື່ນ ຢາກແຈກຢາຍປັນໃຫ້ຄົນອື່ນ. ເປັນສິ່ງທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງມາເບິ່ງເຖີດ ທ່ານຈົ່ງມາເບິ່ງເຖີດ. ມັນຊິເວົ້າອອກມາຈາກໃຈ ຈາກຈິດກົ້ນບຶງແຫ່ງຫົວໃຈຂອງເຮົາ. ມັນສຸກຫັ້ນ ສຸກເຢັນໆ. ນັ້ນແຫຼະ ຄືຈິດມັນຜ່ອງໃສ ເພິ່ນເອີ້ນວ່າບໍລິສຸດໂທ ຜ່ອງໃສ ຄືກັນກັບນ້ຳໝອກມາຄ້າງຢູ່ປາຍຫຍ້າຍາມມື້ເຊົ້າ ໃສປິງແນວນັ້ນແຫຼະ. ສະມາຫິໂຕ ຕັ້ງໝັ້ນ ຈິດນີ້ບໍ່ວອກແວກຫວັ່ນໄຫວ ຕັ້ງໝັ້ນ. ກຳມະນິໂຍ ຄວນແກ່ການງານ ເຮັດຫຍັງກໍເປັນລະບົບລະບຽບ ແນວຄິດລະອຽດຂະໜາດເລີຍ. ອະໂລຄາຍະ ຈິດບໍ່ມີໂລກ ບໍ່ມີໂລກ. ແຕ່ພວກເຮົາມັນບໍ່ສະຫງົບ ຈິດມັນມີໂລກ. ຮູ້ບໍ່ ໂລກຂອງຈິດຄືຫຍັງ? ຫຶ? ໂລບ ໂກດ ຫຼົງຫັ້ນເດ້. ໂລພະ ໂລກຂອງຈິດຫັ້ນ ໂທສະ ໂກດ ໂລກຂອງຈິດ ໂມຫະ ຄືຄວາມຫຼົງ ຄວາມໂລບ ຄວາມໂກດ ຄວາມຫຼົງ ຮັກ ກຽດ ຊັງ ແມ່ນເບິດ ອິດສາ ລິດສະຍາ ໂລກຂອງຈິດທັງນັ້ນເລີຍ ອັນນີ້ນະ. ແຕ່ຖ້າວ່າຈິດມັນສະຫງົບເຂົ້າໄປຢູ່ໃນຫັ້ນນະ ມັນບໍ່ມີໂລກ ຈິດນະ ເຂົ້າໃຈບໍ່? ຜ່ອງໃສຢູ່ນະ ອະໂລຄາຍະ ບໍ່ມີໂລກ. ອະນະວັດຊະ ບໍ່ມີໂທດ, ຢູ່ກັບໃຜກໍສະບາຍ. ແຕ່ພວກເຮົາບໍ່ໄດ້ສະບາຍເດ້. ດຽວເບິ່ງຈັກໜ້ອຍກໍຖືກກິເລດ, ເພິ່ນບໍ່ຖືກກິເລດ, ເພິ່ນນັ້ນນະໂລກຂອງຈິດຫັ້ນນະ. ໂອ້ຍ ກູຊັງອີນາຍອັນນີ້ເດ້ ເພິ່ນວ່າ ເໝັນອີນາຍເດ້ ວ່າໂລກທັງເບິດເລີຍ ອັນນັ້ນໂລກຂອງຈິດ. ດຽວເບິ່ງໃດກໍບໍ່ຄັກຈັກແນວເລີຍ. ປານວ່າເພິ່ນຊິຊັງເປັນແຕ່ເພິ່ນ, ເຂົາກໍຊັງເພິ່ນຄືກັນ, ແລ້ວເຂົາກໍບໍ່ໄດ້ມັກຫົວເພິ່ນຄືກັນນະ. ຫັ້ນນະ ມັນກໍເປັນຈັ່ງຊັ້ນນະ, ມັນຍັງມີໂລກດ້ວຍກັນ ເຂົ້າໃຈບໍ່? ນັ້ນແຫຼະ. ຖ້າຈິດເຂົ້າມາລະງັບຢູ່ຈັ່ງຊີ້ ມັນຊິບໍ່ມີໂລກ. ບໍ່ມີໂທດ, ຢູ່ກັບໃຜກໍສະບາຍ. ບໍ່ໄດ້ໄປຮັກ, ບໍ່ໄດ້ໄປຊັງໃຜຫັ້ນນະ. ເຕັມໄປດ້ວຍຄວາມເມດຕາ. ສັດທັງຫຼາຍປຽບເໝືອນເພື່ອນຮ່ວມທຸກເກີດແກ່ເຈັບຕາຍທັງເບິດເລີຍ. ຫັ້ນ ບໍ່ມີຜູ້ໃດດອກຢູ່ນີ້ຊິບໍ່ແມ່ນຍາດກັນ. ເປັນຍາດກັນທັງເບິດແຫຼະ. ຕາຍເກີດມານີ້ນັບພົບນັບຊາດບໍ່ໄດ້ເລີຍ. ບາງເທື່ອເຮົາອາດຊິເຄີຍເປັນພໍ່, ບາງເທື່ອເຮົາອາດຊິເຄີຍເປັນແມ່ ເປັນຜົວ ເປັນເມຍ ເປັນລູກ ເປັນຫຼານ ເຫຼັນເປັນມາເບິດແລ້ວ. ຫັ້ນນະ ເຮົາຊິໄປໂກດ ໄປກຽດ ໄປຄຽດ ໄປຊັງຫຍັງຫັ້ນນະ. ມັນຄຽດ ມັນໂກດ ເພາະວ່າມັນມີໂລກຈິດຫັ້ນນະ ເຂົ້າໃຈບໍ່? ມັນສຽບແທງຈິດໃຈຫັ້ນນະ ເຂົ້າໃຈ. ນັ້ນແຫຼະ ມາຮອດນີ້ມັນຊິສະບາຍ. ອະນະວັດຊະ ບໍ່ມີໂທດ, ສຸຂະວິປາກະ ມີຄວາມສຸກ. ຈິດເປັນສະມາທິນີ້ນະ ມີຄວາມສຸກ ສະບາຍ. ໂກສົນທຳພູຕະ ເປັນຢູ່ດ້ວຍສະຕິປັນຍາປະກອບດ້ວຍທຳ ສະບາຍນະ. ອັນນີ້ຄືສະມາທິ. ສະມາທິຄືຫຍັງເນາະ? ຄືຈິດຕັ້ງໃຈໝັ້ນໃນອາລົມອັນດຽວ. ຖ້າຫາກວ່າພັດທະນາຕໍ່ໄປບາດນີ້ ເອົາ ເຂົ້າໄປສູ່ຊານທີໜຶ່ງແລ້ວ ປະກອບດ້ວຍອົງຫ້າ ວິຕົກ ວິຈານ ປີຕິ ສຸກ ເອກະຄະຕາ. ເຮົາຝຶກອີກ ຝຶກຕໍ່ໄປ ມັນຊ່ຳຊອງບາດນີ້ ມັນເຂົ້າໄດ້ ຢາກເຂົ້າເວລາໃດກໍເຂົ້າ ແຄ່ດຶງລົມ ເບິ່ງລົມແປັບດຽວ ມັນກໍແລ່ນເຂົ້າໄປເລີຍ. ເຂົາຊ່ຳຊອງກວ່າຫັ້ນ ເຂົາກໍຊິສະຫຼັດອອກໂຕມັນຫຍາບໆ ມັນວິຕົກວິຈານ ເຂົາຊິນ້ອມຈິດເຂົ້າໄປສູ່ປີຕິເລີຍ. ປີຕິ ຂົນລຸກຂົນພອງ ບາງເທື່ອກໍເຍືອກເຢັນຊາບຊ່ານໃນຈິດ ບາງເທື່ອກໍເປັນແສງປີຕິແຫຼະ ບາງເທື່ອກໍເປັນໂຕໂຍກໂຕຄອນ ອັນປີຕິທັງນັ້ນນະ. ບາງເທື່ອກໍຄືມີສ້ຽນ ມີໜາມບົງສຽບນຳກາຍຂອງເຮົາ ສັ່ນກະຕຸກ. ອັນນັ້ນຄືປີຕິ ຄືນ້ອມຈິດເຂົ້າໄປສູ່ປີຕິ ແລ້ວກໍສຸກເອກະຄະຕາ. ອັນນີ້ກໍເປັນຊານທີສອງ ເພິ່ນເອີ້ນວ່າທຸຕິຍະຊານ ມີຄວາມສຸກມາກກວ່າໂຕນັ້ນອີກບາດ ກວ່າໂຕທີໜຶ່ງອີກ. ເພາະວ່າມັນລະໂຕຫຍາບໄດ້ແລ້ວເດ້ ເຂົ້າໄປສູ່ໂຕລະອຽດ ກໍຍິ່ງສຸກເຂົ້າໄປບາດ. ຫຼິ້ນໄປຫຼິ້ນມາຊ່ຳຊອງອີກບາດ ລະຮອດປີຕິບາດ ເຂົ້າໄປສູ່ສຸກເລີຍ ນ້ອມຈິດເຂົ້າໄປສູ່ສຸກເລີຍ ເອກະຄະຕາ. ອັນນັ້ນກໍເປັນຊານທີສາມ ຕະຕິຍະຊານ. ເກັ່ງເຂົ້າໄປກວ່າຫັ້ນບາດນີ້ ລະຮອດສຸກເລີຍບາດນີ້ ນ້ອມຈິດເຂົ້າໄປສູ່ອຸເບກຂາ ເອກະຄະຕາ. ອັນນັ້ນຄືເປັນຈະຕຸດຖະຊານທີສີ່. ອັນນີ້ຖືວ່າເປັນສຳມາສະມາທິແລ້ວ ຖ້າເຂົ້າມາຮອດນີ້ນະ ເປັນສຳມາສະມາທິ ມີສະຕິເຂົ້າສະມາທິນີ້ໄດ້ ມີສະຕິອອກຈາກສະມາທິນີ້ໄດ້. ອັນນີ້ເວົ້າເລື່ອງສະມາທິເນາະ ເອົາສູງຂຶ້ນໄປກວ່າຫັ້ນອີກ ບໍ່ເວົ້າເຖິງເນາະ ເຂົ້າໄປຮອດອະຮູບປະຊານອີກສີ່ ຮູບປະຊານສີ່ ແລ້ວມາບວກອະຮູບປະຊານອີກສີ່ ເພິ່ນເອີ້ນວ່າສະມາບັດແປດ ໃນສູງສຸດໃນບັນດາສະມາທິເລີຍ. ແຕ່ກະບໍ່ໄດ້ໄປທຳລາຍກິເລດຈັກຢ່າງເລີຍເດ້ ອັນນີ້ນະ ທີ່ເວົ້າມານີ້ນະ ພຽງແຕ່ກິເລດລະງັບຊື່ໆ ເຜີໆມັນອ້ວນກວ່າເກົ່າ ກິເລດໃຫຍ່ກວ່າເກົ່າ ຖ້າມີສິ່ງພວກນີ້ນະ ມັນກະເປັນເຄື່ອງມືໃຫ້ກິເລດດ້ວຍ ແຕ່ມັນກະເປັນວິຫາລະທຳ ໃຫ້ແກ່ຜູ້ຝຶກສະມາທິພາວະນາ ຈະເລີນສະມະຖະ. ອັນນີ້ເປັນສະມະຖະ ທີ່ເວົ້າມານີ້ເປັນສະມະຖະລ້ວນໆ ບໍ່ໄດ້ກ່ຽວກັບການເຂົ້າໄປທຳລາຍກິເລດອີ່ຫຍັງນີ້ນະ ແຕ່ກໍເປັນປະໂຫຍດ. ສະມາທິຊຸມນີ້ເປັນປະໂຫຍດ ຖ້າໃຊ້ເປັນ ຖ້າໃຊ້ບໍ່ເປັນກໍເປັນໂທດ ເປັນໂທດເດ້. ນຶກອີ່ຫຍັງກໍເປັນອັນນັ້ນເດ້ ມາຮອດນີ້ລະ ນຶກຈັ່ງໃດກໍເປັນຈັ່ງຊັ້ນ ເພາະວ່າມັນຊິມີວະສີ ມີອຳນາດໃນຈິດແລ້ວ ເຮັດໃຫ້ຄົນໄຫ້ກໍໄດ້ ໃຫ້ຄົນຫົວກໍໄດ້ ບາດນີ້ມັນຊິເປັນຈັ່ງຊັ້ນ ເຮັດໃຫ້ເປັນນັ້ນເປັນນີ້ໄດ້ເບິດ ຕາມກຳລັງ ຂອງສະມາທິຂອງບຸກຄົນນັ້ນໆ ແຕ່ວ່າມັນກໍເປັນບາບ ມັນບໍ່ໄດ້ດີຫັ້ນນະ. ອັນນີ້ສະມາທິເນາະ ເອົາໄວ້ສ່ຳນີ້ຊະ. ສະມາທິຄືຈິດຕັ້ງທີ່ໝັ້ນໃນອາລົມອັນດຽວ. ຕໍ່ມາ ເປັນຫຍັງຈຶ່ງຕ້ອງທຳສະມາທິ? ຖ້າເຮົາບໍ່ຮູ້ຈຸດໝາຍ ກໍຈັກຊິເຮັດໄປຫຍັງຫັ້ນນະ. ເພາະວ່າຄົນເຮົານີ້ ທັງເບິດທັງປວງຫັ້ນ ມັນລ້ວນແລ້ວແຕ່ເກີດຈາກຈິດ ແມ່ນບໍ່? ເພື່ອຊິມາອົບຮົມຈິດ ເພິ່ນຈັ່ງວ່າ ຈິດເຕນະນິຍະຕິໂລໂກ ເກນະສຸປະລິກິດສະຕິ ຈິດຕັດສະເອກະທຳມັດສະ ສັບເພວະວະສະມັນວະຄູ ຊີວິຕັງອັດຕະພາໂວຈະ ສຸຂະທຸກຂາຈະເກວະລາ ເອກະຈິດຕາສະມາຫຸດຕາ ລະໂຫໂສວັດຕະຕິຂະໂນ ຈຸລະສີຕິສະສະຫັດສານິ ກັບປັງຕິດຖະຕິເຢມະລຸ. ໂລກທັງໂລກນີ້ອັນຈິດດວງດຽວເປັນຜູ້ນຳໄປ. ໂລກທັງໂລກນີ້ອັນຈິດດວງດຽວເປັນຜູ້ກະເຊືອກກະໄຊໄປ. ຊີວິຕັງອັດຕະພາໂວຈະ ສຸຂະທຸກຂາຈະເກວະລາ. ຊີວິດອັດຕະພາບຄວາມເປັນຢູ່ຄວາມເປັນໄປຈະສຸກຫຼືທຸກຢູ່ພາຍໃຕ້ຈິດດວງດຽວ. ຈິດດວງດຽວນີ້ແຫຼະ ທີ່ພາເຮົາຕາຍເຮົາເກີດ ພາທ່ອງທ່ຽວຢູ່ໃນພົບນ້ອຍພົບໃຫຍ່. ສັດທັງຫຼາຍມີຂັນຫ້າຂັນ ມີຂັນຂັນດຽວ ມີຂັນສີ່ຂັນ ກຳລັງທ່ອງທ່ຽວຢູ່ໃນພົບນ້ອຍພົບໃຫຍ່ ເພາະຈິດດວງດຽວນີ້ແຫຼະ ພາຂຶ້ນສະຫວັນ ພາລົງນະລົກ ກໍເພາະຈິດດວງດຽວ. ເພາະສະນັ້ນ ເພື່ອຊິມາອົບຮົມຈິດ ສັງເກດບໍ່? ເຮົາບໍ່ມີສະມາທິ ຈິດບໍ່ສະຫງົບ ຢາກເຮັດຫຍັງກໍເຮັດໂລດ ຢາກຮ້າຍກໍຮ້າຍໂລດ ມັນ ໂອ້ ໃສ່ບໍ່ໄດ້ເລີຍ ເປັນຕາຢ້ານ. ເພາະສະນັ້ນ ມາອົບຮົມຈິດ ການຝຶກສະມາທິນະ. ພະພຸດທະເຈົ້າວ່າ ຄົນກັບສັດ ໝາຍເຖິງສັດເດຍລະສານນະ ຄືກັນສີ່ຢ່າງ ໂດຍສັນຊາດຕະຍານ ຖ້າຫາກວ່າບໍ່ໄດ້ຜ່ານການອົບຮົມ ຄືກັນ ໂດຍສັນຊາດຕະຍານ ບໍ່ຕ້ອງຝຶກຕ້ອງຫັດ ກໍຕ້ອງເປັນແບບຊີ້. ສີ່ຢ່າງຫັ້ນຄືຫຍັງແດ່? ໜຶ່ງ ກິນ ມັນກິນເປັນໂລດໄດ໋ເນາະ ສັດເກີດຂຶ້ນມາ ແມ່ນບໍ່? ໄກ່ນ້ອຍຕອດຫຍ້າຕອກໆໆໆ ຕອດມົ້ວໄປໂລດໄດ໋ ມັນຕອດຫາກິນ ແມ່ນບໍ່? ໝູໝາກາໄກ່ກິນເປັນເບິດ ເກີດຂຶ້ນມາ ລວມທັງຄົນດ້ວຍ. ກິນ ອັນໂຕກິນນີ້ແຫຼະ ມັນຕິດ ຕິດໃຈໃນລົດຊາດ ໂດຍສັນຊາດຕະຍານຂອງມັນ. ລົດຊາດຂອງກາມະຄຸນ ທີ່ມັນຜູກໃຈສັດໃຫ້ວຽນຕາຍວຽນເກີດຢູ່ນີ້ແຫຼະ. ນີ້ແຫຼະ ມັນຊິຈື່ ມັນຊິຈຳ ຕັ້ງແຕ່ລົດ ຕິດໃນລົດຊາດ. ລົດຊາດຫຍັງລະ? ເດັກນ້ອຍໆເນາະ ກໍກິນນົມແມ່ ແມ່ນແຕ່ວ່າ ມັນກິນເປັນໂລດເດ້ ຈັບໃສ່ກະດູດໂລດ ມັນຊິດູດກິນນ້ຳນົມເດ້. ພໍໄດ້ກິນນ້ຳນົມຕິດໃຈບາດນີ້ ເຫັນບໍ່? ຫຼັງຈາກຫັ້ນເດ້ຊະ ກິນນີ້ເພິ່ນກໍຈື່ອີກເດ້ ກິນແມ່ເພິ່ນ ເຫັນບໍ່? ສຽງເພິ່ນກໍຈື່ອີກ ສຽງແມ່ເພິ່ນ ຕິດໃຈໃນສຽງອີກ ຕິດໃຈໃນກິ່ນ ຕິດໃຈໃນຮູບອີກບາດນີ້. ຮູບແມ່ມັນ ມັນຊິຈື່ຄືຫຍັງ ແມ່ນບໍ່? ຜູ້ອື່ນມາຮູບບໍ່ໄດ້ ມັນໄຫ້ຕາຍໂລດ ຫັ້ນບໍ່? ນັ້ນແຫຼະ ຮູບ ສຽງ ກິ່ນ ລົດ ສຳຜັດ ມັນຈຳໄດ້ເບິດ ຕິດໃຈ ໂດຍສັນຊາດຕະຍານຂອງມັນ ບໍ່ຝຶກບໍ່ຫັດ ກິນເປັນ. ຕໍ່ມາ ນອນ ນອນກໍເປັນ ບໍ່ມີຜູ້ໃດສອນດອກ ເພາະງ່ວງຫາວງາບໂລດ. ບາງຄົນນອນບໍ່ຫຼັບ ກິນຢາເພິ່ນ ບໍ່ຕ້ອງກິນດອກແມ່ໃຫຍ່ເອີຍ ຢູ່ໄປໂລດ ມັນຊິຢູ່ໄດ້ດົນປານໃດ ມັນກໍຫງອຍປອກໂລດແຫຼະ ມັນຢູ່ບໍ່ໄດ້ດອກ ຍ່າງຢູ່ກໍຊິຫຼັບພຸ້ນແຫຼະ. ນັ້ນແຫຼະ ນອນ. ອັນທີສາມ ສືບພັນ. ບໍ່ມີຜູ້ໃດສອນດອກ ຄົນກໍຄືກັນ ສັດກໍຄືກັນ ໃຫຍ່ຂຶ້ນມາຫົວໂມນທາງເພດ ເບັ່ງບານ ເກີດເອັນເຕີເທນ ເປັນເອງ ບໍ່ມີໃຜສອນ. ອັນທີສີ່ ຫວາດກົວຕໍ່ຄວາມຕາຍ. ສັດກໍຢ້ານຕາຍກັນທັງໝົດ ແມ່ນບໍ່? ສັດສາວາສິ່ງຢ້ານຕາຍ. ເຫັນບໍ່? ຕົງກັນຂ້າມບາດນີ້ ຄົນເຮົາ ຖ້າຂາດການຝຶກຝົນພັດທະນາຕົນ ມັນຊິເລວຮ້າຍໄປຍິ່ງກວ່າສັດເດຍລະສານ. ໄດ້ຈັ່ງວ່າເລວຮ້າຍໄປຍິ່ງກວ່າສັດເດຍລະສານ? ເພາະສັດເດຍລະສານຫັ້ນ ມັນບໍ່ມີສັກກະຍະພາບ ບໍ່ມີ EQ ສູງສ່ຳຄົນ. ສັກກະຍະພາບມັນບໍ່ສູງ ມັນເກັ່ງສຸດມັນກໍໄລ່ກັດກັນເນາະ ເທົ່ານັ້ນແຫຼະ. ບັດຄົນເດ້ຊັ້ນ ມັນເຜົາລ້າງໂລກພຸ້ນຕົວະ ຂ້າໂຕຕາຍພຸ້ນຕົວະ. ເຮົາເຄີຍເຫັນບໍ່ ໝູໝາກາໄກ່ ມັນຜິດຫວັງ ມັນຂ້າໂຕຕາຍ ມັນບໍ່ປາກົດເຫັນດອກ. ເຄີຍເຫັນໝາຜູກຄໍຕາຍບໍ່? ເຄີຍເຫັນໝາໂດດເຂົ້າກອງໄຟບໍ່? ຫຶ? ໂຕນນ້ຳຕາຍມີບໍ່? ບໍ່ມີ. ກິນຢາຕາຍເຫັນບໍ່? ບໍ່ມີເນາະ. ແຕ່ເຫັນບໍ່ຄົນຜູກຄໍຕາຍ? ບໍ່ອຶດ. ຄົນຂ້າໂຕຕາຍຫຼາຍໂພດ, ຍິງໂຕຕາຍ ແມ່ນບໍ່? ກິນຢາຕາຍ ຄົນນີ້ນະ. ເບິ່ງດູ ກໍສະແດງວ່າເລວຮ້າຍຍິ່ງກວ່າສັດເດຍລະສານ. ເຊິ່ງສັດເດຍລະສານທັງຫຼາຍມັນບໍ່ສາມາດທຳໄດ້ນະ, ແຕ່ຄົນເຮົາມັນທຳໄດ້. ມັນຂ້າກັນ ລ້າງໂລກແຫຼກສະຫຼາຍ. ນີ້ເຫັນບໍ່? ເພາະສະນັ້ນມັນຈຳເປັນຢູ່ບໍ່? ເຮົາຕ້ອງໄດ້ຝຶກຕົນ. ຝຶກໃຫ້ດີກໍໄດ້, ຝຶກໃຫ້ເລວກໍໄດ້, ຝຶກກິນຢາພິດຫັ້ນເດ້ຊະ. ເຮົາຝຶກເອົາໄດ໋. ເກີດຂຶ້ນມາພໍ່ແມ່ບໍ່ໄດ້ສອນແນວບໍ່ດີ, ຢ່າງເຊັ່ນກິນຢາພິດ, ພໍ່ແມ່ບໍ່ສອນເດ້. ແມ້ແຕ່ເຜັດໜ້ອຍດຽວ ເພິ່ນເອົາລີ້ນແຕະຊື່ໆ ເພິ່ນຍັງບໍ່ໃຫ້ລູກກິນແລ້ວ. ເບິ່ງດູ ອົມຈົນຫຼອນພຸ້ນຈັ່ງໃຫ້ລູກກິນ. ບາດສຸດທ້າຍເປັນຈັ່ງໃດ? ລູກໄປຫາຝຶກກິນເອງບາດນີ້. ກິນເຫຼົ້າເມົາຢາແສນຊິອົມຂົມຂື່ນ ປາກບິດປາກບ້ຽວ ຫຼັບຕາກິນ. ເຊິ່ງພໍ່ແມ່ບໍ່ສອນ, ພໍ່ແມ່ກໍບໍ່ໄດ້ປ້ອນເດ້. ໂອ້ຍ ບັກຫຼ້າຄຳແພງ ອີຫຼ້າຄຳແພງ ກິນເຂົ້າບໍ່ແຊບ ມຶງກິນເຫຼົ້າຈັກເປັກເນາະ ອ້າມລູກອ້າມ ສູບຢາເນາະ ຈັບຍັດໃສ່ ເພິ່ນບໍ່ໄດ້ສອນ. ແຕ່ພວກເຮົາໄປຝຶກກິນບາດນີ້ ສຸດທ້າຍເປັນຈັ່ງໃດ? ກາຍເປັນຂອງແຊບຂອງນົວເລີຍ. ເຮົາຝຶກເອົາທັງເບິດຫັ້ນນະ ເຂົ້າໃຈບໍ່? ເພາະນັ້ນມັນຝຶກໄດ້. ຖ້າຝຶກບໍ່ໄດ້ມັນກໍອາຍສັດເນາະ. ເປັນຕາອາຍ ເພິ່ນວ່າ ເປັນຕາອາຍສັດເຊື້ອນົກໜູປູປີກ ຍາມມັນອຸກອັ່ງເອົ້າ ມັນບໍ່ຂ້າໂຕຕາຍ. ບາດຖ້າຄົນເຮົາທຸກໂສກກະສັນແສນກັ້ນ ຫັນໄປຫາກິນເຫຼົ້າ ເອົາຂອງເມົາມາຊ້ຳເຕີມ ຄືຈັ່ງຮ້ອນອູດເນົ່າ ພັດໄປເຂົ້າຝັງໄຟ ຄືຢາກໜີຈາກຮ້ອນ ພັດໄປເພິ່ງກອງໄຟ ຄືຢາກກວາງໃຈໜາວ ພັດໂດດລົງວັງນ້ຳ ຢາກເຊົາເໝັນ ເອົາເໝັນປາຍ ແຮ່ງເໝັນຫຼາຍຂຶ້ນກວ່າເກົ່າ ມີແຕ່ທຸກຕື່ມເຂົ້າ ຕາຜອງເຕົ້າຮອດມື້ຕາຍ. ຄັນວ່າຖືຄີງໄຂ້ ສັ່ງມາໄລຜ້າຫົ່ມ ຄັນວ່າຮ້ອນອູດເນົ່າ ກະເຊີນເຂົ້າເພິ່ງເຢັນ ຮ້ອນນອກເນື້ອ ອາບນ້ຳຊ່ວຍກະຍັງໄຄ ຮ້ອນແດດມາຫຼາຍໆ ໃຫ້ເພິ່ງເງົາລຸກຂາໄມ້ ຮ້ອນຫຼາຍເດ້ ຫົວໃຈຮ້ອນ ໃນອຸລາແສນສິລິ ຮ້ອນກໍໄຟກິເລດກົ້ວ ໃຫ້ເຂົ້າຊົນຫົ່ມພະທຳ. ສັດສາວາສິ່ງມັນບໍ່ຂ້າຕົວຕາຍ, ຄົນເຮົາຂ້າຕົວຕາຍ. ເພາະຫຍັງ? ຂາດການຝຶກຝົນພັດທະນາຕົນນີ້ ມັນກະເລວຮ້າຍໄປຍິ່ງກວ່າສັດເດຍລະສານ. ແລະໄດ້ຫຍັງຈາກການທຳສະມາທິ? ການຈະເລີນສະມາທິພາວະນານີ້ ຊິໄດ້ຜົນຢູ່ສີ່ຢ່າງ. ໜຶ່ງ ໄດ້ຄວາມສຸກໃນປັດຈຸບັນທັນຕາເຫັນ. ສຸກຄືວ່າມາຫັ້ນແຫຼະ ຜູ້ໃດຈິດເຂົ້າໄປເຖິງສະມາທິສຸກ ມີຄວາມສຸກໃນປັດຈຸບັນທັນຕາເຫັນ. ອັນທີສອງ ຊິເກີດຍານະທັດສະນະ. ມັນອັດສະຈັນເດ້ໂຕນີ້ ເກີດເປັນລິດເປັນເດດຫັ້ນນະ ເກີດມີຫູທິບຕາທິບ ຮູ້ວາລະຈິດຄົນອື່ນ ລະເລິກຊາດຫົນຫຼັງໄດ້ຫັ້ນແຫຼະ ສາມາດເຮັດເປັນໂຕຫຼາຍໆໂຕກໍໄດ້ຕ່າງໆ. ມັນເປັນ ອັນນີ້ມັນບໍ່ແປກເດ້ ຖ້າຈິດໃຜເຂົ້າໄປເຖິງອັນຮອດຊານ ຄືພະອາຈານວ່າ ເປັນໄດ້ເດີ ອັນນີ້ເດີ. ຢ່າວ່າແຕ່ຫູທິບເດີ ດັງທິບກໍຍັງເປັນໄດ້ເດີ. ມັນຫາກຕິດກິ່ນຈຳກິ່ນພຸ້ນນະ. ຜູ້ນັ້ນຜູ້ນີ້ໄດ້ ມັນປານນັ້ນພຸ້ນໃດ. ແລ້ວກະໃຫ້ຮູ້ແນວຄິດຄົນອື່ນ ອັນນີ້ແຮ່ງບໍ່ແປກເລີຍ ຖ້າວ່າບໍ່ແປກ. ແນວຄິດຂອງຄົນມັນເປັນສຽງ ມັນບໍ່ໄດ້ແປກຈັກດີ້ເດ້ ອັນຊິຄິດຫັ້ນນະ ເຫັນບໍ່? ມັນເປັນສຽງ ພະພຸດທະເຈົ້າເພິ່ນວ່າ ບໍ່ແມ່ນວ່າຂ້ອຍມີລິດດອກ ມັນເປັນສຽງ ເວລາຄິດ ເຂົາຊິໄດ້ຍິນ ມັນເປັນສຽງຄຳເວົ້າອອກມາເດ້ ເປັນສຽງ. ມັນມີຫຼາຍໆຢ່າງ ມັນອັດສະຈັນ ມາຮອດຈິດເປັນສະມາທິນະ ສາມາດຟັນບໍ່ເຂົ້າ ຜູ້ກໍເປັນໄດ້ເດ້ ດຽວນີ້. ແຕ່ກ່ອນສາມະເນນສັງກິດຈະ ວ່າກັນວ່າ ອັນພວກຄົນກິນເດດນັ້ນ ຫຼອກໄປພວກໄອ້ ເຂົາຈັບໄປຂ້າ ໄປບູຊາຍັນ ໄປບູຊາເຈົ້າແມ່ກາລີ ອີ່ຫຍັງເຂົາຫັ້ນນະ. ມັນມີສາມະເນນສັງກິດຈະ ເປັນລູກສິດຍາທ່ານສາລີບຸດນີ້ແຫຼະ ລາວພັດເປັນພະອໍລະຫັນເດ້. ພະອໍລະຫັນ ຫຼື ພະອະນາຄາມີ ລືມຈ້ະ. ບາດນີ້ລະໄປດູແລພະ ໃຜກະແກ່ງແຍ່ງກັນຢາກໄປເປັນຕົວແທນເນາະ ເລີຍຈັບໄປຂ້າ. ເນນນ້ອຍຂັນອາສາເລີຍ ໄປ ກະຈັບໄປ ລະຝົນດາບຊິຟັນຄໍລາວ ລາວກະເສີຍ ລາວບໍ່ໄດ້ຢ້ານອີ່ຫຍັງ. ສຸດທ້າຍເຂົາກໍຟັນ ປາກົດວ່າດາບມັນອ່ອນໄປເບິດເລີຍ ດ້ວຍອຳນາດລິດຂອງລາວຫັ້ນແຫຼະ. ແຕ່ກ່ອນກໍບໍ່ໄດ້ເຊື່ອເດ້ ນີ້ ເຊື່ອຢູ່ ຫ້ອງບໍ່ເຊື່ອ ມັນຫຍັງຊິບໍ່ເຂົ້າ ດາບບັກແຂງໆ ຄໍຄົນບັກອ່ອນໆເນາະ ມັນຊິບໍ່ເຂົ້າໄດ້ຈັ່ງໃດຫັ້ນນະ. ແຕ່ພໍປະຕິບັດໄປເຖິງຈຸດໜຶ່ງ ມັນນຸ້ມເບິດ ຮ່າງກາຍເຮົານີ້ ກະດູກກະດ້ຽວມັນນຸ້ມນວນເບິດເລີຍ ຫັ້ນນະ. ຖ້າຜູ້ໃດເຂົ້າໄປຮອດສະພາວະຕົວເຢັນໆຫັ້ນ ແຕ່ວ່າຕ້ອງເບິດລົມຫາຍໃຈກ່ອນ ມັນຈັ່ງຊິເຢັນ ເຢັນຄືນ້ຳແຂງນີ້ ຄາງສັ່ນແກັບໆໆ ແຂ້ວເຮົານີ້ ກະດູກນີ້ ມັນຊິຄືພລາສຕິກ ມັນຊິອ່ອນເບິດເລີຍ. ເອົາມືຈົກເຂົ້າປາກ ຫຍ້ຳຈົນຫົວສັ່ນພຸ້ນ ມັນບໍ່ໄດ້ເຈັບ ແຂ້ວມັນກໍຄືຢາງນີ້ ມືນີ້ຄືຢາງ ມັນຊິບຸ້ມເຂົ້າຊື່ໆ ມັນຊິບໍ່ກະທົບຫຍັງເລີຍ. ອັນຕີນເຮົານີ້ຍ່າງໄປຢຽບສິ່ງທີ່ມັນແຫຼມໆ ມັນຊິບໍ່ປັກເຮົາເລີຍ. ມັນຊິຍຸບເຂົ້າໄປຊື່ໆ ມັນຊິບຸ້ມເຂົ້າໄປ. ເຄີຍຍ່າງຜ່ານໜາມຫຍ້າຍຸບ ມັນເປັນຜຶ້ງຢູ່ນະ ແຕ່ຂະໜາດໃສ່ເກີບຢ່ອງແຍ່ງຢ່ອງແຍ່ງ ມັນຍັງປັກ. ຍ່າງໄປເລີຍ ບໍ່ໄດ້ໃສ່ເກີບ ມັນບໍ່ປັກຈັກເມັດເລີຍ ບໍ່ມີຮອຍບາດເລີຍ ຄືມັນນຸ້ມໄປເບິດເລີຍໃນກາຍຂອງເຮົາ. ອັນນັ້ນມັນເປັນພຽງສະພາວະຊື່ໆເດ້ ບໍ່ແມ່ນວ່າມີລິດມີເດດເດ້. ໂອ້ ບັດພໍມັນຄາຍອອກໄປຢຽບ ແມ່ມັນຊິປັກເຈົ້າບາດ ໜ້ອຍດຽວກໍບໍ່ໄດ້. ມັນບໍ່ໄດ້ແປກຕົວະນີ້ວ່າ ມັນເປັນໄດ້ ເປັນໄປໄດ້ນະ ຫຼາຍໆສິ່ງຫຼາຍໆຢ່າງ ມັນເປັນໄປໄດ້ ມັນບໍ່ແປກ. ນີ້ແຫຼະ ເພິ່ນວ່າເປັນໄປເພື່ອລິດເພື່ອເດດ. ຍານະທັດສະນະ ຍານະຮູ້ ທັດສະນະເຫັນ ຊິອັດສະຈັນ ແຕ່ກໍບໍ່ອັດສະຈັນດອກ ຖ້າໄດ້ເປັນແລ້ວ ມັນເປັນທຳມະດາທີ່ເປັນໄດ້ ສາມາດເຮັດໃຫ້ເປັນໂຕນ້ອຍໆກໍໄດ້ ເຮັດເປັນໂຕໃຫຍ່ໆ ເປັນຫຼາຍໆໂຕກໍໄດ້ ບາດນີ້ ກໍຈາກການຈະເລີນສະມາທິແຫຼະ. ເຂົ້າໃຈບໍ່? ນີ້ຄືການຈະເລີນສະມະຖະ. ແລະ ອັນທີສາມ ຊິໃຫ້ເກີດສະຕິສຳປະຊັນຍະ. ໄອ້ໂຕສະຕິສຳປະຊັນຍະ ເຮົາບໍ່ຄ່ອຍເຂົ້າໃຈກັນ. ເຮົາຂາດສຳປະຊັນຍະ. ສຳປະຊັນຍະຄືຄວາມຮູ້ສຶກຕົວທົ່ວພ້ອມ. ສະຕິນະແປວ່າລະລຶກ ລະລຶກ ເຂົ້າໃຈບໍ່? ສຳປະຊັນຍະນະຄືຄວາມຮູ້ສຶກຕົວທົ່ວພ້ອມ. ເຮົາບໍ່ຮູ້ສຶກຕົວທົ່ວພ້ອມເດ້. ເວລາອີ່ຫຍັງມາກະທົບກໍຕື່ນເອົາບາດ ຫຼືດີບໍ່ດີບໍ່ມີສະຕິ ຈຳຫຼົງໆລືມ. ຖ້າເຮົາມີສຳປະຊັນຍະຫັ້ນນະ ມີຄວາມຮູ້ສຶກຕົວທົ່ວພ້ອມ ມັນຊິບໍ່ໄດ້ຕົກໃຈເດ້. ເຮົານັ່ງຢູ່ ມີຄົນມາທາງຫຼັງ ອຶບ ສະເບິດແຮງນີ້ ຊິບໍ່ຕື່ນເລີຍ ບໍ່ສະດຸ້ງເລີຍ ເພາະວ່າໂຕຮູ້ສຶກຕົວທົ່ວພ້ອມ ມັນຮູ້ພ້ອມຢູ່ ຮູ້ພ້ອມເລີຍ. ຊິເອົາລະເບີດມາຖິ້ມໃສ່ກໍຍັງບໍ່ຕື່ນ ມັນບໍ່ສະດຸ້ງເຂົ້າເຖິງຈິດເຮົາເລີຍຫັ້ນນະ ເພາະໂຕສຳປະຊັນຍະມັນຊິສະກັດໄວ້ເລີຍ. ຄືກັນກັບເຮົາເອົາລູກໂປ່ງມາແຂວນໄວ້ ແລ້ວເຮົາດຶກຂີ້ຫີນໃສ່ ມັນຊິກະເດັນອອກໄປເລີຍ ມັນຊິບໍ່ເຂົ້າໄປເລີຍຫັ້ນນະ ໃນແກ້ວຫູເຮົານະ ມັນຊິດັງນວນໆ ນຸ້ມໆ ເລີຍບາດ ມັນຊິເປັນຈັ່ງຊັ້ນ. ບໍ່ງ່າຍເດ້ບາດ ຊິໄປຝຶກ. ແລະ ປະການສຸດທ້າຍ ຊິເປັນໄປເພື່ອຄວາມສິ້ນອາສະວະ. ນີ້ຄືການຈະເລີນສະມາທິນະ. ມັນຊິຮູ້ເຫັນທຸກສິ່ງ ໃນເມື່ອຈິດເຮົາຕັ້ງໝັ້ນເປັນສະມາທິແລ້ວ ກໍຊິຮູ້ເຫັນທຸກສິ່ງຢ່າງຕາມທີ່ມັນເປັນ. ເຫັນຕາມຄວາມເປັນຈິງວ່າຊັ້ນເຖາະໄປ. ທີ່ລະເຫັນຮອດຮູບນາມຂັນຫ້າ ຊັດເຈນເລີຍ. ຮູບນາມຂັນຫ້າຂອງເຮົານີ້ນະ ລະອຽດເລີຍ ວ່າເຫັນເປັນພະໄຕລັກ ອະນິດຈັງ ທຸກຂັງ ອະນັດຕາ. ອັນນີ້ເປັນໄປເພື່ອຄວາມດັບທຸກ. ນີ້ຄືການຈະເລີນສະມາທິ. ທີນີ້ສຸດທ້າຍ ແລະ ຈະທຳສະມາທິໂດຍວິທີໃດ? ໂອ້ ໂຕນີ້ສຳຄັນບາດນີ້. ເອົາ ຂໍເສຍເວລາອີກເດີ ສັກໄລຍະໜຶ່ງ ເພາະວ່າຢາກໃຫ້ເຂົ້າໃຈວິທີນີ້ແຫຼະສຳຄັນທີ່ສຸດ. ຕອນນີ້ກໍ 8 ໂມງ 39 ນາທີ. ເອົາຈັກ 9 ໂມງເນາະ. ເຮົາຊິທຳສະມາທິໂດຍວິທີໃດ? ໂຕນີ້ສຳຄັນ ເພາະວ່າມັນມີຫຼາຍວິທີເດ້ ການຈະເລີນສະມາທິນີ້. ຈະເລີນແບບໜຶ່ງ ມັນຊິເປັນໄປເພື່ອໄດ້ฌານ ຄືເວົ້າມາຫັ້ນລະ. ຈະເລີນແບບໜຶ່ງ ກໍຊິມາສູ່ວິປັດສະນາ. ແຕ່ເອົາຫຼັກຂອງພະພຸດທະເຈົ້າເພິ່ນທຳໃນອານາປານະສະຕິ ອານາປານະສະຕິສູດ ມັນຊິລວບລວມທັງເບິດເລີຍ ທັງມະຫາສະຕິປະຖານຢູ່ນຳກັນເລີຍ. ເຮົາເອົາແບບພະພຸດທະເຈົ້າ ມາເອົາແບບສະບາຍໆ. ພະພຸດທະເຈົ້າເພິ່ນໃຫ້ຕຽມ. ສ່ວນຫຼາຍເຮົາມັກເວົ້າວ່າ ທຳສະມາທິບໍລິກຳແນວໃດ ເຮົາເຄີຍໄດ້ຍິນເນາະ. ຈິງໆແລ້ວຄຳເວົ້ານີ້ບໍ່ຄ່ອຍຖືກ. ບໍລິກຳວ່າພຸດໂທ ເພິ່ນວ່າ ອັນນີ້ບໍ່ຖືກສັບເນາະ. ບໍລິກຳຫັ້ນບໍ່ແມ່ນວ່າເວົ້າ ບໍ່ແມ່ນວ່າພຸດໂທ ຍົກຟ້ອງ ບໍ່ແມ່ນ. ບໍລິກຳມາຈາກຄຳວ່າປະລິກຳມະ ແປວ່າການຕຽມໂຕເບື້ອງຕົ້ນ. ເຫັນບໍ່ ພະພຸດທະເຈົ້າວ່າ ພິກສຸໄປແລ້ວສູ່ປ່າກໍຕາມ ໄປແລ້ວສູ່ໂຄນໄມ້ກໍຕາມ ໄປແລ້ວສູ່ເຮືອນວ່າງກໍຕາມ ເຫັນບໍ່? ອັນນັ້ນຄືບໍລິກຳ ຕຽມໂຕເບື້ອງຕົ້ນ ຄືໄປຫາສະຖານທີ່. ຫຼັງຈາກຫາສະຖານທີ່ໄດ້ແລ້ວບາດນີ້ ນິສີທະຕິປັນລັງກັງ ອະພຸຊິຕວາ ຕັ້ງກາຍໃຫ້ຕົງ ຄືຕຽມທ່ານັ່ງບາດນີ້ນະ. ນັ່ງແນວໃດ? ການນັ່ງສະມາທິນີ້ ນັ່ງຜູ້ຍິງນີ້ຂັດສະມາດກໍໄດ້ເດ້ ບໍ່ໄດ້ຜິດເດ້ ເຂົ້າໃຈບໍ່? ນັ່ງຄູ່ຂາເຂົ້າມາໂດຍຮອບ ອຸຊຸງກະຍັງ ຄືຕັ້ງກາຍໃຫ້ຕົງ ດຳລົງສະຕິໃຫ້ໝັ້ນ ເຫັນບໍ່? ຕຽມທ່ານັ່ງ. ເບື້ອງຕົ້ນເຮົາຕ້ອງຊ້ອມຊະກ່ອນເນາະ ທ່ານັ່ງ ນັ່ງແບບໃດ? ບໍ່ເອົານັ່ງດັງຄົດນັ່ງງົວ ບໍ່ເອົາ ນັ່ງໃຫ້ຕົງໆ ແຕ່ວ່າຢ່າໄປເກັງເດ້. ຄັນນັ່ງແບບງໍແງ ມັນບໍ່ເປັນສະມາທິຍອດດອກນະ ສະມາງໍແລ້ວນະ. ນັ່ງໃຫ້ຕົງໆ ຫາຍໃຈກໍສະບາຍ. ນັ້ນແຫຼະ. ບາດນີ້ ເອົ້າ ເຮົາຊິແຫງນໜ້າສ່ຳໃດ ກົ້ມສ່ຳໃດ? ເອົາ ສັງເກດເບິ່ງພຸດທະຮູບເດີ. ເຫັນບໍ່? ນັ່ງຄູ່ຂາເຂົ້າມາໂດຍຮອບ ຊິຂັດສະມາດກໍດີ ຫຼືວ່າຊິນັ່ງພັບພຽບ ແລ້ວແຕ່ທີ່ວ່າເຮົານັ່ງໝັ້ນ ນັ່ງສະບາຍຫັ້ນນະ ເຂົ້າໃຈບໍ່? ນັ້ນແຫຼະ ທີ່ມັນຖະໜັດ ທີ່ນັ່ງໄດ້ສະບາຍ. ອັນນີ້ຄືທ່ານັ່ງ. ຫຼັງຈາກຫັ້ນບາດນີ້ກໍ ເອົ້າ ຊິຫັນໃຈແບບໃດບາດນີ້? ເບິ່ງລົມຫັນໃຈ ເອົາຕາມຫຼັກຂອງພະພຸດທະເຈົ້າ ອານາປານະສະຕິ. ແຕ່ພະພຸດທະເຈົ້າເພິ່ນວ່າ ທີຄັງວາອັດສະສັນໂຕ ທີຄັງອັດສະປັດສະສາເມຕິ ປະຊານາຕິ. ຖ້າເວົ້າເປັນພາສາເຮົາກໍ ພິກສຸນັ້ນ ເມື່ອຫັນໃຈອອກຍາວ ກໍຮູ້ສຶກຕົວທົ່ວເຖິງວ່າເຮົາຫັນໃຈອອກຍາວ ເຂົ້າຍາວ ດັ່ງນີ້. ຫາຍໃຈເຂົ້າຍາວໆຫັ້ນນະ ເບື້ອງຕົ້ນໄດ໋ ໃຫ້ເຮັດແນວນັ້ນ. ຫາຍໃຈເຂົ້າຍາວ ໃນເມື່ອມັນເຂົ້າຍາວ ມັນກໍອອກຍາວເນາະ. ເບິ່ງລົມຫັນໃຈນີ້ ເອົາສະຕິເບິ່ງລົມຫັນໃຈ. ແຕ່ການເບິ່ງລົມກໍ ມັນກໍມີຫຼາຍວິທີ. ແບບໜຶ່ງເຮົາຊິຈັບຢູ່ໃນໃສ ແບບໜຶ່ງເພິ່ນຈັບໃສ່ໃນຮູດັງເຮົານີ້ແຫຼະ ປາຍຮູດັງນີ້ ເອົາຄວາມຮູ້ສຶກມາຢູ່ຫັ້ນ ເບິ່ງລົມຫາຍໃຈເຂົ້າ ເພິ່ນເອີ້ນວ່າພຸດສະນາ ຄືເບິ່ງຈຸດກະທົບຂອງລົມ. ຖ້າມັນຖືກກັບເຮົາ ມັນກໍຊິເຢັນນີ້ ເຢັນ ແລ້ວກໍຮູດັງຊິໜາຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ ຫົວໃຫຍ່ຂຶ້ນ ໃຫຍ່ຂຶ້ນ ເປັນໄປໄດ້ນະ ໄປສູ່ປີຕິປະໂມດ ໄປພຸ້ນຫັ້ນນະ. ແຕ່ຄັນບໍ່ຖືກກໍຊິປວດຫົວຫັ້ນແຫຼະ. ຄັນບໍ່ຖືກອີກ ເພິ່ນວ່າ ປຸນະຈະປະລັງ ຍັງມີອີກ ຄະນະນາ ນັບລົມຫັ້ນ ນັບລົມຫາຍໃຈເຂົ້າໜຶ່ງ ຫາຍໃຈອອກໜຶ່ງ ຫາຍໃຈເຂົ້າສອງ ຫາຍໃຈອອກສອງ ໜຶ່ງ ໜຶ່ງ ສອງ ສອງ ສາມ ສາມ ສີ່ ສີ່ ຫ້າ ຫ້າ ຫົກ ຫົກ ໄລ່ກັບໄປກັບມາ. ຄັນມັນລືມຕັ້ງໃໝ່ ອັນນີ້ກະທຳໃຫ້ຈິດຫັ້ນຕັ້ງໝັ້ນໃນອາລົມອັນດຽວ ເຂົ້າໃຈບໍ່? ໃຫ້ມັນແນບແໜ້ນຢູ່ກັບລົມດີໆ. ອັນນີ້ເພິ່ນເອີ້ນວ່າຄະນະນາ ນັບ. ຖ້າບໍ່ຖືກ ປຸນະຈະປະລັງ ຍັງມີອີກນະ ເພິ່ນວ່າ ອະນຸພັນທະນາ ຕາມລົມ ຫາຍໃຈເຂົ້າຕາມເຂົ້າໄປ ຕາມລົມ ໝູນຢູ່ຫັ້ນ ມັນເຂົ້າມັນອອກ ຈົນມັນຕິດກັນ. ຄັນມັນບໍ່ຖືກ ມັນກະອຸກອັ່ງ ແລ້ວຊິຂີ້ຮ້າຍອີກແລ້ວບາດນີ້ ເຫັນບໍ່? ປຸນະຈະປະລັງ ຍັງມີອີກ ເພິ່ນວ່າ ຖາປະນາ ຕັ້ງໄວ້ ເອົາຄວາມສະຕິຄວາມຮູ້ເມື່ອນີ້ມາຕັ້ງໄວ້ວາງນີ້ ກາງຂຽນ ເບິ່ງລົມຫາຍໃຈໄປນຳ. ຖ້າມັນຖືກ ມັນກໍຊິເຢັນ ມັນກໍຊິເບົາໂລ່ງ ຫັ້ນ ຕ້ອງເຮັດເບິ່ງແຕ່ລະອັນ. ອັນນີ້ຄືຫາຍໃຈຍາວເດີ ຫາຍໃຈເຂົ້າຍາວໆ ຫາຍໃຈອອກຍາວໆ ເບິ່ງມັນເຂົ້າມັນອອກ. ແຕ່ຫາຍໃຈເຂົ້າຍາວນີ້ ຮູ້ສຶກວ່າມັນຊິທຸກ ມັນຊິອຶດອັດຫັ້ນນະ ມັນບໍ່ພໍດີ ມັນຊິອຶດອັດເດ້ ກາຍຊິຮ້ອນ. ຫຼັງບໍ່ຄົດດອກ ຄັນຫາຍໃຈຍາວ ເຊີນໂລດ ມັນຊິຊື່ຈັບໂລດນະ ມັນຈະເຂົ້າຍາວໆ. ແລ້ວເຮົາລອງເຮັດເບິ່ງ ເຮັດເບິ່ງດົນສ່ຳໃດວ່າຕິ ເອົາຈົນວ່າ ໂອ້ ເມື່ອຍ ຫາຍໃຈຍາວນີ້ເມື່ອຍ ຮູ້ຜົນມັນແລ້ວ ມັນມີອິດທິພົນແບບຊີ້. ເອົາ ພະພຸດທະເຈົ້າເພິ່ນວ່າໃຫ້ເຮັດສັນບັດ ລັດສັງວາ ອັດສະສັນໂຕ ລັດສັງ ອັດສະປັດສະສຳ ມິຕິ ປະຊານາຕິ. ພິກສຸນັ້ນ ເມື່ອຫາຍໃຈອອກສັ້ນ ກໍຮູ້ສຶກຕົວທົ່ວເຖິງວ່າເຮົາຫາຍໃຈອອກສັ້ນເຂົ້າສັ້ນດັ່ງນີ້. ລອງເບິ່ງບັດ ຈາກທີ່ເຮັດຍາວແລ້ວ ເຮົາລົດລົງເຄິ່ງໜຶ່ງ. ສົມມຸດວ່າຫາຍໃຈເຂົ້າ ໃຫ້ເຮັດແນວນີ້ ບາດເຮົາມັນຊິດຶງກັນເອງເດ້ ມັນຊິໄວເຂົ້ານະ ຫົວໃຈຊິເຕັ້ນແຮງ. ເອົາລະ ຫາຍໃຈສັ້ນກໍບໍ່ພໍດີ ເມື່ອຍອີກບາດນີ້ ກາຍຊິຮ້ອນ. ອາກາດໜາວໆນີ້ເໝາະເລີຍແຫຼະ ໃນການເລ່ນລົມຫາຍໃຈນະ. ຮ້ອນ ຫູອື້ເລີຍບາດນີ້ ຫູກໍຊິອື້ເລີຍບາດນີ້ ກາຍຊິຮ້ອນໄປທົ່ວເບິດຮ່າງກາຍນີ້ ມັນບໍ່ພໍດີ. ນີ້ແຫຼະ ເຮົາຊິຮູ້ອິດທິພົນຂອງມັນ ເພາະວ່າຍາວກໍບໍ່ພໍດີ ສັ້ນກໍບໍ່ພໍດີ. ພະພຸດທະເຈົ້າເລີຍເວົ້າຕໍ່ ສັບພະກາຍະປະຕິສັງເວທີ ອັດສະປັດສະສິດສາມິຕິ ສິກຂະຕິ ມີສິກຂະຕິເຂົ້າມາເດ້ບັດນີ້. ສິກຂະຕິແປວ່າຫຍັງ? ພາສາໄທເພິ່ນເອີ້ນວ່າສຳນຽກ ພາສາລາວເຮົາເອີ້ນວ່າຈອບເບິ່ງຄັກໆ. ແລະ ພິກສຸນັ້ນຍ່ອມທຳໃນບົດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງກາຍທັງປວງ. ເອົາ ມີຄຳວ່າກາຍທັງປວງແລ້ວບັດນີ້ ໄດ້ຈັ່ງວ່າມັນຊິມີຫຼາຍແທ້ກາຍນີ້ ຮຽກວ່າກາຍທັງປວງ. ເຮົາເຂົ້າໃຈວ່າກາຍນະຄືກະຕົນກະໂຕນີ້ ອັນນີ້ມັນກໍຖືກຢູ່. ຈິງໆ ຄຳໝາຍຂອງຄຳວ່າກາຍຫັ້ນ ແປວ່າອັນຫຼາຍໆເອົາມາລວມກັນຫັ້ນນະ ໃຫ້ນັ້ນນະກາຍ ເຂົາເຈົ້າເປັນກຸ່ມເອົາຫຼາຍໆມາລວມເຂົ້າກັນ ເພິ່ນເອີ້ນວ່າກາຍ ກາຍະ ແລ້ວກໍໝູ່ເຫຼົ່າຫຼາຍໆເອົາມາລວມກັນ. ອັນນີ້ຄືກາຍເນື້ອ ແຕ່ວ່າກາຍອີກ ໃນກາຍຫັ້ນອີກ ກໍຄືລົມຫາຍໃຈຫັ້ນກໍເປັນກາຍ ເຂົ້າໃຈບໍ່? ລົມມັນກໍເປັນກາຍອີກ. ເຂົາເຈົ້າວ່າ ໄອ້ກາຍັນຍັດຕະນະຫັງ ພິກຂະເວ ອັດສາສະປັດສະສັງ ພິກສຸທັງຫຼາຍ ເຮົາກ່າວວ່າລົມຫາຍໃຈກໍຄືກາຍ ໃນກາຍທັງຫຼາຍ. ນີ້ ຊອມເບິ່ງບາດ ອັນໂຕທີສາມນີ້ ອັນທີສາມນີ້ ຄືປ່ອຍ ບໍ່ຕ້ອງເຮັດໃຫ້ຍາວ ບໍ່ຕ້ອງເຮັດໃຫ້ສັ້ນ ປະໃຫ້ມັນເປັນເອງໂດຍທຳມະຊາດ. ເພາະເຮົາເຮັດຍາວກໍບໍ່ພໍດີແລ້ວຮ້ອນ ເຮັດສັ້ນກໍບໍ່ພໍດີແລ້ວຮ້ອນ ເມື່ອຍ. ປ່ອຍໃຫ້ມັນເປັນເອງໂດຍທຳມະຊາດ ບໍ່ຕ້ອງເຮັດຫຍັງ ຊອມເບິ່ງຊື່ໆ ຊອມເບິ່ງທຳມະຊາດ. ອັນນີ້ ລົມຫາຍໃຈນີ້ບໍ່ແມ່ນເຮົາຕັ້ງເຮັດໃດ ມັນເປັນເອງ ບໍ່ແມ່ນເຮົາຕັ້ງຫາຍໃຈ ມັນເປັນເອງໃດ. ຄັນເຮົາຕັ້ງຫາຍໃຈນີ້ ຜູ້ລືມກໍເກັ່ງຕາຍ ມັບຊ້ຳ ມັນເປັນເອງ. ຊິເບິ່ງທຳມະຊາດອັນນີ້ ເຂົາເຈົ້າ ພໍເຮົາປ່ອຍ ເຮົາບໍ່ເຮັດຫຍັງ ເຮົາຊອມເບິ່ງ ລົມຫາຍໃຈຈາກຍາວສູ່ສັ້ນ ຈາກສັ້ນສູ່ຍາວ ຊິປັບໃຫ້ພໍດີ. ກາຍນີ້ຊິເຢັນລົງໄວ ແລະກະນຳກາຍເຮົາຊິມີແຕ່ແນວກະຕຸກ ກະຕຸກໄດ້ຍຸກໆ ຍຶກໆ ລາງເທື່ອຄືມີເຂັມທິ່ມແທງນີ້ ແລະກະຊິລະງັບລົງ ຊິເຢັນລົງໄວ. ຫຼັງຈາກເຢັນລົງ ລະງັບລົງຄັກໆ ບາດນີ້ ມັນຊິຄັນເດ້ ນຳໜ້ານຳຕາ ຈະຄືມີມົດມີໄຫ້ນ້ອຍໆ ມາໄຕ່ຊິເຂົ້າຫູດັງ ຊິເຂົ້າຕາ ເຂົ້າຫູນີ້ແຫຼະ ວຽນຢູ່ນີ້ແຫຼະ. ລາງຄົນກໍກຸ້ມຫຍຸມເກົາ ຍອກໆ ແຍກໆ ຫັ້ນແຫຼະ ມັນຊິລະງັບແລ້ວນະ. ລົມມັນເລີ່ມຊິລະງັບລົງ ກາຍເນື້ອນີ້ຊິລະງັບ ກາຍໃນ ກາຍ ຄືລົມກໍຊິລະງັບ ມັນຊິຄັນຕາມເສັ້ນເລືອດຝອຍຫັ້ນນະ. ຈິງໆ ບໍ່ໄດ້ມີຫຍັງໃດ ເຮົາກໍຍຸບຫັ້ນຍຸບນີ້ ເກົາຍອກໆ ແຍກໆ ມັນຊິກວນນັ້ນນະ ເຂົ້າໃຈບໍ່? ມັນຊິເປັນ ລາງເທື່ອນີ້ໂຕສັ່ນລົວໆໆ ກໍຄືເຮົາເອົາໄມ້ໄປສັກໄວ້ໃນທາງນ້ຳໄຫຼ ຊິເປັນຈັ່ງຊັ້ນແຫຼະ. ລາງເທື່ອກໍມີເຂັມ ຄືເຂັມແທງດິດໆໆ ນຳກາຍເຮົາ. ລາງເທື່ອກໍມີແນວກະຕຸກ ຄືມີແນວແລ່ນຍຸກໆ ຍິກໆ ນຳຕົນນຳໂຕ. ອັນນັ້ນຄືລົມຊິລະງັບ. ຫຼັງຈາກນັ້ນພະເຈົ້າເພິ່ນກໍເວົ້າຕໍ່ ປັດສຳພະຍັງ ກາຍະສັງຂາລັງ ອັດສະປັດສະ ສິດສາມິຕິ ສິກຂະຕິ. ພິກສຸນັ້ນຍ່ອມທຳໃນບົດສຶກສາວ່າ ເຮົາເປັນຜູ້ທຳກາຍສັງຂານໃຫ້ລະງັບ ຫັນແຕ່ເຂົ້າ ຫັນແຕ່ອອກ ດັ່ງນີ້ ຄືເຮັດໃຫ້ລົມລະງັບ. ຫຼັງຈາກມັນເລີ່ມຜ່ອນລົງແລ້ວ ເບົາລົງແລ້ວ ນັ່ງນິ່ງໆ ຊອມເບິ່ງ ລົມມັນຊິໜ້ອຍລົງ ໜ້ອຍລົງ. ຫຼັງຈາກຫັ້ນງຽບເດ້ ບໍ່ຫັນໃຈ. ດົນໆ ມັນຊິຈິກມາຫາ ເຮົາກໍນັ່ງເບິ່ງລົມຫັນໃຈຕໍ່. ນັ່ງໄປນັ່ງມາ ຄືວ່າໂຕຍາວຂຶ້ນກໍມີເດ້ບາດນີ້ ໂຕໃຫຍ່ກໍມີ ໂຕນ້ອຍກໍມີ ແລ້ວແຕ່ມັນຊິເປັນເດ້. ນັ່ງຊື່ໆ ລາງເທື່ອກໍເປັນນິມິດ ລາງເທື່ອກໍເປັນໝອກເປັນຄວັນ ລາງເທື່ອກໍເປັນຄືປຸຍນຸ່ນໄຫຼຜ່ານໜ້າເຮົາ ລາງເທື່ອກໍເປັນແສງ ແລ້ວແຕ່ມັນຊິເປັນ ຂອງແຕ່ລະຄົນຊິຕ່າງກັນ. ທີນີ້ພໍລົມລະງັບ ຊິເກີດປີຕິບາດນີ້. ປີຕິນີ້ກໍຫຼາຍຢ່າງນະ ອັນເປັນແສງກໍເປັນປີຕິກັນນະ. ເປັນແສງຍິບໆ ລາງເທື່ອເປັນຄືປຸຍນຸ່ນໄຫຼຜ່ານກໍປີຕິ ໂຕໂຍກໂຕຄ້ອນກໍເປັນປີຕິ ໂຕເບົາໂຕລອຍຫັ້ນກໍຄືປີຕິ. ແຕ່ປີຕິຕົວໜຶ່ງມັນຊິດີ ເພິ່ນເອີ້ນວ່າ ພາລະນະປີຕິ ມັນຊິຊາບຊານເຢັນຊາບຊານໃນໂຕ ອັນນັ້ນຄືປີຕິ ປີຕິຕົວນີ້ດີ. ອັນນີ້ຄືໝວດທີໜຶ່ງ ຈະຕຸກະທີໜຶ່ງ ທັງເບິດມັນມີ 16 ຂໍ້ ຫົວຂໍ້ ສີ່ຈະຕຸກະ ຈະຕຸກະລະສີ່ຫົວຂໍ້ ສີ່ສີ່ 16 ຂອງອານາປານະສະຕິ. ນີ້ວິທີທີໜຶ່ງເນາະ ມາຮອດນີ້ ລາງຄົນກໍອາດຊິໄປສູ່ຊານເລີຍ ຄືພະອາຈານວ່າ ເຂົ້າໄປສູ່ຊານເລີຍ ປີຕິສຸກເອກະຄະຕາ ກຶບ ແຕ່ບາງຄົນບາດນີ້ຊິບໍ່ເຂົ້າໄປຫັ້ນ ມັນຊິໄປທາງວິປັດສະນາເລີຍ ເຂົ້າສູ່ໝວດເວທະນາ ໝວດທີສອງ ຄືເກີດປີຕິ. ອັນປີຕິນີ້ເຮັດໃຫ້ເຮົາຫຼົງໄດ້ເດ້ ຜູ້ປະຕິບັດທຳທັງຫຼາຍ ມາຮອດປີຕິນີ້ຫຼົງເດ້. ມັນເກີດຂຶ້ນກັບຜູ້ໃດນີ້ມັນຊິຫຼົງ. ລາງເທື່ອມັນລະງັບ ມັນຍັງບໍ່ແມ່ນສຸກເດ້ປີຕິຫັ້ນ ຄືຊິສຸກ ແຕ່ບໍ່ແມ່ນສຸກ. ຄືກັນກັບກິ່ນ ເຮົາຕິດກິ່ນແກງ ໂອ້ ຫອມ ຫອມເປັນຕາແຊບເທົ່ານັ້ນ ຍັງບໍ່ໄດ້ແຊບເດ້ຫັ້ນນະ ພຽງແຕ່ເປັນຕາແຊບ ຍັງບໍ່ແມ່ນສຸກ ເຂົ້າໃຈບໍ່? ຄືຊິສຸກ ແຕ່ຍັງບໍ່ແມ່ນສຸກ. ໂອ້ ມາຮອດນີ້ນີ້ ຮູ້ສຶກວ່າມັນເກີດປີຕິປະໂມດໃນຈິດໃນໃຈ ມ່ວນ ເຮັດຫຍັງກໍມ່ວນໄປເບິດ ຫຼົງທີບເດ້ບາດນີ້. ຈັກໜ້ອຍກໍຊິຍ່າງ ກໍຊິຢາກເຕັ້ນພຸ້ນແຫຼະ ໂຕເບົາຄືຊິເຫາະພຸ້ນ. ບາງຄົນຫຼົງໂດດກຸຕິພຸ້ນກໍມີເດ້. ແຕ່ກ່ອນມັນມີພະທັງພຸ້ນ ທັງແຂວງສາລະວັນ ເພິ່ນເປັນພະມະຫາດ້ວຍນະ ເຄີຍປະຕິບັດມາ. ດຽວນີ້ພັນສາເພິ່ນຄືຊິຮອດ 50 ແລ້ວບໍ່ຈັກ. ພະອາຈານເຄີຍແກ້ອາລົມໃຫ້ເພິ່ນ ເພິ່ນເກີດປີຕິ ໂດດຮອດກຸຕິພຸ້ນ. ມັນເປັນ ແລ້ວກໍເກີດວິປະລາດດ້ວຍ ໂຕເບົາໂຕລອຍນັ່ງຢູ່. ພັດມີສຽງອອກມາບາດນີ້ ເຫາະແມ້ ວ່າຊັ້ນ ມັນບອກ. ໂອ້ຍ ຄືຊິເຫາະໄດ້ ທີ່ເບິ່ງຕີງໄປກໍຄືເບົາຫັ້ນນະ ເຂົາເຈົ້າ. ບໍ່ເຫາະເດ້ ເຂົາຊິມາຂ້າຫົວເດ້ ວ່າຊັ້ນ. ເພິ່ນມີສຽງບົ່ງອອກມາ. ອັນຕະລາຍຂອງຜູ້ປະຕິບັດ. ອັນນີ້ເພິ່ນເອີ້ນອະພິສັບປະ ສຽງກະຊິບ ອັນຕະລາຍເລີຍ. ເຫັນນິມິດຍັງບໍ່ຫຼາຍເທົ່າສຽງ. ຖ້າສຽງນີ້ມັນຊິບົງການເຮົາ ບອກເຮົາ. ທຳອິດນະຖືກ ຕໍ່ໄປຊິຕົວະ ອັນສຽງຫັ້ນກໍໄດ້. ທຳອິດນະຖືກເປະ ມັນບອກ. ມັນຊິມີຄົນມາຫາເຈົ້າໄດ໋ນີ້ ສາມຄົນ ເປະໂລດ ຈັກໜ່ອຍເຫັນໂລດ ຖືກ. ຫຼາຍເທື່ອຕໍ່ຫຼາຍທີ ມັນຂີ້ຕົວະໄດ້ບາດນີ້. ອັນໂຕບອກຫັ້ນກໍໄດ້ ນັ້ນແຫຼະ. ອັນນີ້ປີຕິ ປີຕິກໍເຮັດໃຫ້ເຮົາຫຼົງໄດ້. ພະເຈົ້າຢ້ານເຮົາຫຼົງ ເພິ່ນກໍເລີຍບອກວ່າ ປີຕິປະຕິສັງເວທີ ອັດສະປັດສະ ສິດສາມິຕິ ສິກຂະຕິ ຮູ້ພ້ອມສະເພາະເຊິ່ງປີຕິ ຫາຍໃຈເຂົ້າ ຫາຍໃຈອອກ. ລົມຫາຍໃຈນີ້ບໍ່ໃຫ້ປະ ຈຳໄວ້ເດີ ຜູ້ໃດຢ້ານເກີດວິປະລາດ ຢ້ານເປັນບ້າໃນການປະຕິບັດ ຢ່າປະລົມຫາຍໃຈ. ມັນຊິເປັນຫຍັງກໍຊ່າງ ຮູ້ພ້ອມສະເພາະແລ້ວພໍ ຈົບ. ກັບມາເບິ່ງລົມຫາຍໃຈ. ຖ້າຫາກວ່າລົມຫາຍໃຈມັນຫາຍໄປ ໃຫ້ເຝົ້າເບິ່ງ ຈັກໜ່ອຍມັນກໍຂຶ້ນມາ ມັນຊິໄປທາງໃດ? ບາງເທື່ອມັນກໍອາດຊິເປັນຕົວອັນໜຶ່ງຟູຂຶ້ນມາອອງລອງກໍເປັນໄດ້ເດ້ຫັ້ນນະ ເຂົ້າໃຈບໍ່? ມັນຊິເປັນຈັ່ງຊັ້ນ ເປັນຕົວຂາວໆຟອງຂຶ້ນມາ. ເພາະສະນັ້ນ ເກີດຫຍັງຂຶ້ນກໍຊ່າງ ຮູ້ ແລ້ວກໍກັບມາເບິ່ງລົມຫາຍໃຈ ບໍ່ໃຫ້ປະ ໃຫ້ຢູ່ກັບລົມຫາຍໃຈນີ້. ຫຼັງຈາກເລີຍປີຕິໄປ ມັນສຸກບາດນີ້ ສຸກ ສຸກນີ້ກໍເປັນບ້າຍ້ອນຄືກັນອີກບາດນີ້. ເພາະຫຍັງ? ອາດຕະມາເປັນມາແລ້ວ ມາຮອດສຸກນີ້ແຫຼະ. ເຮົາບໍ່ມີວິຊາການ ເຮົາບໍ່ໄດ້ຮຽນປະລິຍັດເດ້. ມາຮອດສຸກນີ້ ສຸກ ສຸກຈົນບໍ່ມີແນວເວົ້າ ສຸກໜໍ ສຸກໜໍ ສຸກກະດອກກະເດຍອີ່ຫຼີນີ້. ບໍ່ຮູ້ເລີຍ. ຫຼັງຈາກສຸກແລ້ວມັນຊິຄິດດີຄົນນັ້ນນະ. ຄິດດີ ຢາກເວົ້າອອກມາ ຢາກລະບາຍ ຈັກມັນເອົາຄວາມເວົ້າມາແຕ່ເທດ ເທດໃຫ້ຮອດໝາຟັງພຸ້ນບາດນີ້. ເຫັນຄົນນີ້ຍ່າງໄປໃສໂລດ ມີແຕ່ຊິເທດຢ່າງດຽວເລີຍບາດນີ້. ເທດອັນເລື່ອງສຸກເພິ່ນຫັ້ນແຫຼະ. ມີແຕ່ຢາກແບ່ງປັນ ຢາກໃຫ້ໝູ່. ໂອ້ ມັນບໍ່ເທດເທົ່ານັ້ນເດ້ບາດນີ້. ໂອ້ຍ ກູຢາກບວດຕະຫຼອດຊີວິດເດ້ ກູບໍ່ສິກແລ້ວ ກູຊິບວດຕະຫຼອດຊີວິດ ເພິ່ນວ່າ. ເມື່ອນີ້ກູຊິຕັ້ງສຳນັກໃຫຍ່ໆພຸ້ນນະ. ນັ່ງຄິດ ຄິດແນວດີໆຫັ້ນແຫຼະບາດນີ້. ໂອ້ ຊິໄປຊື້ເອົາທີ່ດິນ ຄັນເຂົາບໍ່ໃຫ້ກໍຊິຂາຍນາແມ່ໄປຊື້ເອົາ ມັນວ່າ. ມັນເທດ ນັ່ງເທດຢູ່ຫັ້ນນະ. ເຮັດສຳນັກໃຫຍ່ໆ ຊິເປີດງານປະຕິບັດ ເພິ່ນຊິ ຫວາຍ ເພິ່ນຊິເປັນອາຈານໃຫຍ່ນັ່ງເທດພຸ້ນດອກ. ເພິ່ນປຸງໄປແຕ່ພຸ້ນໃດ໋. ບໍ່ໃຫ້ຜູ້ໃດ ມີແຕ່ຊິໃຫ້ເບິດເລີຍບາດນີ້. ຫຍັງກໍຊ່າງໃຫ້ເບິດ ບໍ່ເອົາຫຍັງ. ນັ່ງເທດຢູ່. ນີ້ແຫຼະ ພຸດເຈົ້າຢ້ານເຮົາຫຼົງ. ສຸຂະປະຕິສັງເວທີ ອັດສະປັດສະ ສິດສາມິຕິ ສິກຂະຕິ ຮູ້ພ້ອມສະເພາະເຊິ່ງສຸກ. ຫາຍໃຈເຂົ້າຫາຍໃຈອອກນີ້ ມັນລືມລົມເດ້ບາດນີ້ ມັນແທ້ລືມເບິ່ງລົມຫາຍໃຈບາດ. ພໍສຸກແລ້ວມັນຊິເກີດກຸສົນສັງກັບປະ ແນວຄິດດີ ດີທີ່ສຸດເລີຍຄິດນະ. ມັນບໍ່ຮ້າຍໃຜດອກນະ ຈື່ໄວ້ເດີ. ຄົນເຮົານະ ເວລາເປັນຫຍັງຊິຢາກເວົ້າໃນເລື່ອງນັ້ນ ເບິ່ງຄົນເບິ່ງບໍ່ໄດ້ຍາກເດ້. ເຫັນບໍ່ ແມ່ອອກເພິ່ນທຸກນຳລູກ ກໍເວົ້າແຕ່ເລື່ອງລູກເພິ່ນນະ ລູກບໍ່ເປັນຕາສະແຕກຫັ້ນ ໄປໝູ່ບໍ່ຢາກເວົ້ານຳກໍເວົ້າໄດ້ ດຽວນີ້ເພິ່ນນະ ເພິ່ນທຸກ. ລາງຄົນກໍທຸກນຳຜົວບາດນີ້ ຜົວບໍ່ເປັນຕາເອົາເດ້ ໂອ້ຍ ຈົ່ມໃຫ້ໝູ່ ຢາກໃຫ້ໝູ່ຟັງ ຢາກລະບາຍເດ້ ມັນປູມໄປເດ້ຊັ້ນ. ແມ່ນແຕ່ວ່າແມ່ອອກ ມື້ວານ ມື້ກ່ອນອາດຕະມາມາເຫັນແມ່ອອກອັນໜຶ່ງ ອາດຕະມາມາເຊັກແອລົດ ມັນມີບັນຫາຫັ້ນນະ ລາວມາ ໂອ້ຍ ລາວທັງເວົ້າທັງໄຫ້ ນ້ຳຕາປົກໆອອກ. ຜົວເພິ່ນບໍ່ເປັນຕາຊິແຕກ ຜົວປາກັນແລ້ວແຫຼະ ມັນບໍ່ຂາດ ມັນຈັ່ງໃດບຸ ລາວລະທຸກເນາະ. ມາໃຫ້ໂຍມຊື້ຫຍັງຊ່ອຍ ລາວກໍເປັນຕາອີ່ຕົນ ທັງເວົ້າທັງໄຫ້ໄດ໋. ຄົນທຸກນີ້ໄປທາງໃດກໍຫອບໄປທຸກໄປລະບາຍເນາະ. ຄືຂ້ອຍ ຄັນແນວຂ້ອຍສຸກ ຂ້ອຍມີແຕ່ເອົາຄວາມສຸກຂອງຂ້ອຍໄປລະບາຍເດ້ ຂ້ອຍບໍ່ມີທຸກເດ້ ເຂົ້າໃຈບໍ່? ຢາກເວົ້າໃຫ້ຟັງ ຢາກແບ່ງໃຫ້ ຢາກຍື່ນໃຫ້ຫັ້ນນະ ເຂົ້າໃຈບໍ່? ຫັ້ນ ພຸດເຈົ້າຢ້ານເຮົາຫຼົງ ມາຮອດນີ້ນີ້ເກີດວິປະລາດ. ລູກສິດອາດຕະມາຜູ້ໜຶ່ງ ຈິງໆແລ້ວກໍບໍ່ໄດ້ບວດນຳເຮົາດອກ ເຂົາມາປະຕິບັດຢູ່ນຳ ເປັນບ້າ. ມາຮອດນີ້ແຫຼະ ລາວເກີດປີຕິ ນັ່ງຢູ່ພວກປີຕິຂຶ້ນ ຈິດມັນແລ່ນເລີຍໄປເນາະ ມັນສັດທາພະພຸດທະເຈົ້າຫັ້ນນະ. ໂອ້ ພະເຈົ້າຄືປະເສີດແຕ່ ຂົນຫົວເພິ່ນລຸກເລີຍບາດນີ້ ເພິ່ນຢາກເປັນພະພຸດທະເຈົ້າ. ອ້າວ ພຽງແຕ່ຢາກເປັນ ຫົວເພິ່ນລະຍາວຂຶ້ນ ຍາວຂຶ້ນ ເພິ່ນຮູ້ສຶກຫັ້ນນະ ພີ້ ເພິ່ນເຮັດແນວນີ້ ເຮັດແນວນີ້ໄດ໋ເພິ່ນນະ ເປັນພະພຸດທະເຈົ້າເລີຍບາດເພິ່ນນະ. ເພິ່ນຊິແຕ່ງຜູ້ນີ້ເປັນທຳມະວິໄນທອນ ເພິ່ນແຕ່ງ ເພິ່ນນັ່ງພະພຸດທະເຈົ້າ ເພິ່ນເຮັດຄືໆເດ້ ຫົວເພິ່ນກໍຍາວຂຶ້ນ ອັນນີ້ນະ ສຽນເພິ່ນຫັ້ນນະ. ເຂົາພະຍາຍາມມາໃກ້ ເພິ່ນອຽງ ຢ້ານເຂົາຊູນຫົວພະພຸດທະເຈົ້ານ້ອຍເພິ່ນບາດ ເຂົາມາໃກ້ລຸກ ຢ້ານເຂົາວ່າ ຫ້ວຍ ເຂົາຍ່າງນຳແລ່ນເລີຍ ພະພຸດທະເຈົ້າວິບາກຍັງຊິໄປແລ່ນບາດນີ້ ເຂົາກໍຍຳໃສ່ຕົວບາດນີ້ ໂອ້ ວ່າເຂົາເສັດລຽບຮ້ອຍເລີຍ ຜູ້ໄປຟື້ນຢູ່ສີມະຫາໂພບາດນີ້ ພະພຸດທະເຈົ້າຍັງຊິໄປ ປາ ຖ້າມັນເກີດແຮງປານນັ້ນຜູ້ໃດ ມັນລຸກວຶບໆໆ ລາວລືມລົມຫາຍໃຈ. ພໍດີເຂົາເອົາເຂົ້າສີມະຫາໂພ ຫຼັງຈາກເຂົາເອົາມາສົ່ງ ອາດຕະມາກໍມາແກ້ມາອີ່ຫຍັງໃຫ້ກໍເຊົາ ເຊົາແລ້ວບັດມັນ ລາວພັດມັກໄປກິນພວກກາຟົງກາແຟ ມັນກໍກຳເລີບອີກ ຫຼາຍຄັ້ງຫຼາຍຫົນບາດນີ້ ມັນບໍ່ຟັງຄວາມອາຈານເລີຍ ໃຫ້ກັບມາໃຫ້ພໍ່ແມ່ເພິ່ນ ເປັນບ້າເລີຍບາດນີ້ ບໍ່ມີໃຜເອົາໄດ້ເລີຍບາດນີ້ ອາດຕະມາປ່ອຍຫຼາຍຄັ້ງຫຼາຍຫົນແຫຼະ ກໍເພິ່ນເປັນບ້າ ດຽວນີ້ຕາຍແລ້ວ ສິກໄປແລ້ວແຫຼະ. ອັນນີ້ຄືລືມລົມ ຈຳໄວ້ເດີ ຜູ້ໃດມີລູກສິດ ຜູ້ໃດເກີດສະພາວະຍອກໆແຍກໆນະ ໂອ້ຍ ບໍ່ອີ່ຫຍັງຍາກດອກ ເອົາໄຟຊັອດເອົາກໍໄດ້ ໃຫ້ມັນຕື່ນ ມັນບໍ່ຮູ້ເມື່ອຄວາມຕົວະ ໃຫ້ມັນສວດຮູ້ເມື່ອຫັ້ນນະ ໃຫ້ເຂົາເຈົ້າ ຫັ້ນແຫຼະ ມັນລືມລົມຫາຍໃຈ. ເພາະສະນັ້ນ ຈັບໄວ້ ດຽວພວກເຈົ້າຟັງຕໍ່ໄປ ຂ້ອຍຊິເທດໃຫ້ຈົບຫຼັກສູດເລີຍຂອງອານາປານະສະຕິ 16 ຂັ້ນຕອນ. ແລ້ວພວກເຈົ້າຊິເຂົ້າໃຈວ່າຄົນເປັນບ້າເພາະຫຍັງ ເພາະຂ້ອຍນີ້ຫົວໜ້າບ້າມັນແຫຼະ ຂ້ອຍເປັນມາກ່ອນແລ້ວ. ແລ້ວລາຍໝາກໄມ້ເລີຍບາດຂ້ອຍກໍໄດ້ ເອົ້າ ເຮົາວ່າເຮົາເວົ້າດີໆຢູ່ ເຂົາວ່າລາຍ ໂອ້ຍ ຄິດໜ້າອາຍກູລາຍບໍ່ວະ ເຮົາກໍມີສະຕິຢູ່ນະ ມີແຕ່ແນວດີອັນເທດນະ ທັງໆທີ່ບໍ່ໄດ້ຮຽນຫຍັງໃດ ໃບຕອງໃບໜຶ່ງຕົກລົງມາກໍເປັນທຳມະບາດນີ້ ເຫັນມົດຄາບອັນນັ້ນກໍເປັນທຳມະເດ້ ດຽວນີ້ຂ້ອຍນະ ນັ່ງເທດ ກິນໄປແລ້ວວ່າກະດູກມັນຖິ້ມປອກລົງ ມົດມັນພັດມາຄາບເນາະ ຄາບດຶງແຂງແຮງໆ ຄາວໜຶ່ງມັນດຶງບໍ່ໄດ້ ມັນແລ່ນໄປນຳເບິ່ງມັນອີກ ໄປຮອດໄປກົ້ມຫົວໃສ່ກັນ ເອົ້າ ມັນເວົ້າກັນໄດ້ນີ້ເນາະ ໝໍນັກແລ່ນໄປເອົາໝູມາຊວນ ໝູມາເປັນຂະໂຫຍງເລີຍບາດນີ້ ອ້າວ ຄົນກໍຄືກັນນີ້ເນາະ ວ່າກິນແລ້ວເອົາແກ່ໄປມ້ຽນອີກບາດນີ້ ໄປຕຸນໄວ້ຫັ້ນນະ ມັນເກີດທຳມະໄຫຼເລີຍບາດນີ້ ເຫັນໃບຕອງຕົກລົງມາອີກ ເອົ້າ ໃບຕອງໃບນີ້ພັດມີອີ່ຫຍັງເຈາະ ໃບຕອງໃບນີ້ພັດງາມ ອ້າວ ມັນເປັນທຳມະໄປເບິດເລີຍບາດນີ້ ມັນຊິເປັນບ້າເດ້ບາດເຮົາ ມັນເກີດທຳມະ ນີ້ແຫຼະ ຫຼັງຈາກເກີດສຸກແລ້ວ ມັນຊິເກີດກຸສົນສັງກັບປະ ມັນຊິຄິດດີ ຄິດດີ ພະພຸດທະເຈົ້າຢ່າໄປອອນຊອນຫົວມັນເດ້ ອັນຄິດດີຫັ້ນກໍໄດ້ ເຂົ້າໃຈບໍ່? ຫຼັງຈາກເຮົາຄິດມາກໆ ສະມາທິຊິຄາດເຄື່ອນ ຈິດອະກຸສົນຊິເກີດໂລດ ເຂົ້າໃຈບໍ່? ນັ້ນແຫຼະ ນັ້ນແຫຼະ ອັນຕະລາຍເລີຍ ເຂົ້າໃຈບໍ່? ເພາະນັ້ນສຸກກໍຊ່າງຫົວມັນ ມັນບໍ່ທ່ຽງຫັ້ນນະ ເພິ່ນວ່າ ສຸຂະປະຕິສັງເວທີ ອັດສະປັດສະ ສິດສາມິຕິ ສິກຂະຕິ ຮູ້ພ້ອມສະເພາະຊຶ່ງສຸກ ຫັນແຕ່ເຂົ້າ ຫັນແຕ່ອອກ ດັ່ງນີ້ ເພິ່ນບອກເດ້ ດັ່ງນີ້ຢູ່ ມັນຫາກລືມ ບາດມາຮອດນີ້ ເຂົ້າໃຈບໍ່? ນີ້ ກໍເລີຍ ເພິ່ນຢ້ານຈິດເຮົາປຸງແຕ່ງໄປຫັ້ນນະ ໃຫ້ຮູ້ຢູ່ກັບລົມ. ຫຼັງຈາກຫັ້ນ ຈິດຕະສັງຂະລັງ ປະຕິສັງເວທີ ອັດສະປັດສະ ສິດສາມິຕິ ສິກຂະຕິ ຮູ້ພ້ອມສະເພາະເຊິ່ງຈິດສັງຂານ ຫັນແຕ່ເຂົ້າ ຫັນແຕ່ອອກ ດັ່ງນີ້. ມັນຄິດກໍຢ່າໄປອອນຊອນຫົວມັນ ມັນເປັນຈິດສັງຂານ. ສັງຂານຄືຄວາມປຸງແຕ່ງ ເຂົ້າໃຈບໍ່? ມັນປຸງແຕ່ງໄປ ຢ່າໄປອອນຊອນຫົວມັນ ໃຫ້ຮູ້ວ່າ ມັນຈິດສັງຂານດອກ. ເບິ່ງລົມບາດນີ້ ຍັດໃສ່ຮູດັງນີ້ ເບິ່ງຢູ່ກັບລົມ ຫັນແຕ່ເຂົ້າ ຫັນແຕ່ອອກ ມັນຊິເປັນຫຍັງກໍຢ່າ ຮູ້ແລ້ວພໍໂລດ ຊິຟ້າວກັບມາເບິ່ງລົມ ເຂົ້າໃຈບໍ່? ຫຼັງຈາກຫັ້ນ ປັດສຳພະຍັງ ຈິດຕະສັງຂະລັງ ອັດສະປັດສະ ສິດສາມິຕິ ສິກຂະຕິ ພິກສຸນັ້ນຍ່ອມທຳໃນບົດສຶກສາວ່າ ເຮົາເປັນຜູ້ທຳຈິດສັງຂານໃຫ້ລະງັບ. ຄືເບິ່ງລົມ ເບິ່ງດີໆ ໃຫ້ມີສະຕິຈ່ອຢູ່ໃນລົມຫາຍໃຈ. ຕອນມັນຊິລະງັບນີ້ ມັນຊິຄິດມາກ ຄິດຈັກມັນເອົາມາແຕ່ໃສ ມາຄິດຈົນຫົວໃຈສັ່ນ ວັບໆໆໆ ພຸ້ນໃດ ມັນຄິດຫັ້ນ ມັນໃກ້ຊິລະງັບ. ຫຼັງຈາກຫັ້ນ ມັນຊິຄ່ອຍຈາງໄປ ຈາງໄປແນວຄິດຫັ້ນ. ເອົາແລ້ວ ປະຕິບັດໄປ ປະຕິບັດມາພັດເບິດແນວຄິດນະ. ເຮັດຈົນໂລ ຈື່ຫຍັງບໍ່ໄດ້ເລີຍບາດ. ເອົ້າ ຈິບຫາຍ ມາກອກສັບຫົວເຈົ້າຂອງ ມັນຄືໂງ່ຕາຍແທ້ບາດ. ມັນເຫ່ຍເບິດແລ້ວ ອັນຊິຈື່ ອັນເທດໄດ້ຫຼາຍ ຈັກໄປໃສເບິດບາດ. ຄືມາເປັນຈັ່ງຊີ້ບາດນີ້. ໂອ້ຍ ປະຕິບັດມະຫາສະແຕກອີ່ຫຍັງ ພັດວ່າລືມເບິດບາດນີ້. ມັນຄິດບໍ່ເປັນເລີຍ. ເຮົາບໍ່ຮູ້ ເຮົາບໍ່ມີປະລິຍັດຕອນນັ້ນ. ໄປນຳກັນກັບໝູ່ຜູ້ໜຶ່ງ ດຽວນີ້ເພິ່ນເປັນມະຫາແລ້ວ. ເບິ່ງໜ້າລາວຫັ້ນ ມັນຢາກຄິດ ມັນຈື່ໜ້າລາວຢູ່ ຢາກຄິດຊື່ລາວບໍ່ເປັນ ມັນເຮັດແນວນີ້ແຫຼະ. ອີຫຍັງເກົາຫົວລະເຮັດແນວນີ້ກັບລາວຫັ້ນນະ ມັນຄິດບໍ່ເປັນ. ບາດໃດແທ້ລະ ຈິດມັນສະຫຼັດສັນຍາຫັ້ນນະ ເພິ່ນເອີ້ນອຸເບກຂາ ເຮົາບໍ່ຮູ້. ອຸເບກຂາມາຈາກຄຳວ່າ ອຸປະ ເຂົ້າໄປ ເອກຂະ ຈ້ອງດູ ລະຫວ່າງກິເລດກັບຄຸນທຳ ມັນຈ້ອງດູກັນ ມັນເລີຍ ມຶງຍຶກຍັກ ກູກໍຊິຕອກມຶງໂລດ ຈັ່ງຊີ້ນະ. ຄືໄກ່ນ້ອຍມັນຮົບກັນ ພວກເຈົ້າເຫັນບໍ່ ມັນເຮັດຈິກໆໆໆ ແບບຊີ້ແຫຼະ ມັນຈ້ອງຢູ່ເລື່ອງດຽວຫັ້ນ ມັນບໍ່ສົນ ສະຫຼັດອະດີດອະນາຄົດບໍ່ໄປເລີຍ ຢູ່ໃນປັດຈຸບັນຈ້ອງຢູ່ ມຶງມາກູຟາດຫົວມຶງໂລດນີ້. ລະຫວ່າງກິເລດກັບຄຸນທຳ ມັນສະຫຼັດເບິດເລີຍ ຊື່ບຶ້ງຢູ່ບັດ ໂອ້ຍ ຄືມາໂງ່ຕາຍ ມັນແທບລືມເບິດລະບັດນີ້. ບໍ່ຈັກຄ່ຳ ບໍ່ຈັກມືດ ບໍ່ຈັກແຊບ ບໍ່ຈັກນົວ ກິນຫຍັງກໍກິນໄປຊື່ໆ ຊຶງລຶງຢູ່ຄືຜີບ້ານີ້ບາດນີ້. ເອົາແລ້ວບາດນີ້ ເບິດແລ້ວວ່າ ກູຈື່ມາເສຍດາຍເດ້ ອັນເທດຫຼາຍລິດໆ ຈັກມັນໄປຕາຍທາງໃດເບິດບາດນີ້ ມາຮອດນີ້ນະ. ເອົາລະ ຈິງໆແລ້ວມັນເປັນອຸເບກຂາ ເຮົາບໍ່ຮູ້ ເຮົາບໍ່ມີປະລິຍັດ. ອັນນັ້ນກໍເປັນເວທະນາຄືກັນອີກເດ້ຫັ້ນນະ. ໂຕນີ້ເບິ່ງຍາກກວ່າໝູ່. ໂຕສຸກນີ້ຍັງເບິ່ງໄດ້ ໂຕທຸກນີ້ຍັງເບິ່ງໄດ້ ແຕ່ອະສຸຂະມະທຸກຂານີ້ ໂອ້ຍ ເບິ່ງບໍ່ເປັນເລີຍບາດນີ້. ມັນເສີຍ ໂອ້ຍ ມັນຊິເອົາມາຫຍັງມາເປັນບາດນີ້. ເພິ່ນບໍ່ຮູ້ນະ. ຈິງໆແລ້ວມັນກໍຊ້ອນຄວາມທຸກໄວ້ຢູ່ໃນຫັ້ນ ເຮົາບໍ່ຮູ້ ເຂົ້າໃຈບໍ່? ຈັ່ງຊັ້ນ ອັນນີ້ຄືໝວດເວທະນາ ຜ່ານໝວດກາຍແລ້ວເນາະ ແລ້ວເຂົ້າສູ່ໝວດເວທະນາ. ສີ່ຂໍ້ແລກເປັນໝວດກາຍ ສີ່ຂໍ້ທີສອງເປັນໝວດເວທະນາ. ເວທະນາຄືຫຍັງ? ເວທະແປວ່າສະເຫວີຍ ຈິດນະສະເຫວີຍອາລົມ. ເວທະນາກໍມີສາມຢ່າງ ຖ້າພໍໃຈເພິ່ນເອີ້ນວ່າສຸຂະເວທະນາ ຖ້າບໍ່ພໍໃຈເພິ່ນເອີ້ນວ່າທຸກຂະເວທະນາ. ມີເວທະນາໜຶ່ງອີກ ອະສຸຂະມະທຸກຂາ ບໍ່ສຸກບໍ່ທຸກ ເສີຍໆ ອັນນັ້ນກໍເປັນເວທະນາເດ້ນະ. ເຫັນບໍ່ ຈົວນ້ອຍໄປສູດເອົາເງິນເຂົາ ສຸຂາຍະເວທະນາຍະສຳປະຍຸຕາທຳມາ ເພິ່ນວ່າ ອະທຸກຂາຍະເວທະນາຍະສຳປະຍຸຕາທຳມາ. ອັນໜຶ່ງສຸຂາເນາະ ອັນໜຶ່ງທຸກຂາ. ສຸກ ຄວາມຮູ້ສຶກທີ່ເປັນສຸກຫັ້ນນະ ສຸຂາຍະເວທະນາຍະສຳປະຍຸຕາທຳມາ ອັນນັ້ນຄືສຸກ ພໍໃຈເປັນສຸກ. ຕໍ່ມາທຸກຂາຍະເວທະນາຍະສຳປະຍຸຕາທຳມາ ອັນນີ້ເປັນທຸກ ຄືບໍ່ພໍໃຈເປັນທຸກ. ຕໍ່ມາອີກ ອະສຸຂະມະທຸກຂາຍະເວທະນາຍະສຳປະຍຸຕາທຳມາ ບໍ່ຮູ້ເລື່ອງຊ້ຳເທື່ອກໍໄດ້ ຈັກແມ່ນຫຍັງວ່າຕິ. ສຸດທ້າຍກໍເອົາເງິນມາ ເອົາເງິນມາເສີຍ. ແທ້ແລ້ວ ໂອ້ໂທ້ ມັນເປັນທຳມະຂັ້ນສູງເດ້ນີ້ນະ ເຂົ້າໃຈບໍ່? ໄປສູດເອົາເງິນເຂົາເສີຍ ບໍ່ຮູ້ເລື່ອງເລີຍ. ໄອ້ເວທະນາອັນໜຶ່ງນີ້ຄືບໍ່ສຸກບໍ່ທຸກ ເສີຍໆຢູ່ ເປັນເວທະນາຄືກັນ. ໂຕນີ້ເບິ່ງຍາກທີ່ສຸດເລີຍ. ພະພຸດທະເຈົ້າເພິ່ນກໍເລີຍບອກຕໍ່. ບາດນີ້ມາສູ່ໝວດຈິດເດ້. ຈິດຕະປະຕິສັງເວທີ ອັດສະມິນສະ ສິດສາມິຕິ ສິກຂະຕິ ອັດສະປັດສະ ສິດສາມິຕິ ສິກຂະຕິ. ພິກສຸນັ້ນຍ່ອມທຳໃນບົດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງຈິດ. ອັນນັ້ນມັນກໍຄືຈິດ ຈິດມັນເປັນເຊິ່ງໜຶ່ງຢູ່ ອັນເປັນອຸເບກຂານີ້ ດົນໄປມັນຊິຄ່ອຍແປ ຊິປ່ຽນອອກໄປ ຊິຄາຍອອກນະ ຊິເປັນແບບເສົ້າໆເດ້ບາດນີ້. ເອົາລະເດີບາດນີ້ ຈາກສຸກທີ່ເຄີຍມີບໍ່ ເປັນຈິດແບບວັງເວງ ແບບເສົ້າໆ ແບບເຫງົາໆ ແບບນ້ອຍໆໃຈ ຈັ່ງໃດກໍບໍ່ຮູ້ ເປັນເຊັງໆ ເປັນເບື່ອໆ ບາດນີ້ ມັນຊິເປັນຈັ່ງຊັ້ນເດ້. ອັນເວທະນາໂຕນີ້ ຖ້າເຮົາບໍ່ເບິ່ງລົມຫັ້ນນະ ແຕ່ກະມາຮອດອຸເບກຂານີ້ ເບິ່ງລົມບໍ່ເປັນເລີຍ ມາຮອດນີ້ ບໍ່ຈັກເລີຍ ບໍ່ເຫັນຫຍັງເລີຍ ມີແຕ່ສະຕິໃຫ້ດີເທົ່ານັ້ນ. ເພາະສະນັ້ນ ການຈະເລີນວິປັດສະນານີ້ ສະຕິມາກເລີຍ ໃຫ້ມາກເລີຍ. ຕ້ອງມີສະຕິ ຂາດສະຕິເປັນເສຍເລີຍແຫຼະນະ. ຫຼັງຈາກຫັ້ນ ມັນຊິຈາງອອກໄປ ຈິດຊິເປັນເສົ້າໆ ເປັນເຫງົາໆ ເປັນຊຶມໆ ຈັກໜ້ອຍກໍຊິຄິດໄດ້ຫັ້ນນະ ຄິດວ່າເປັນໂລກອັລໄຊເມີບໍ່ ເປັນອີ່ຫຍັງໄປລະບາດນີ້ ມັນຊິເປັນໂລກຈິດບໍ່ ມັນຄິດໄປໄດ້ນະ ເຂົາເຈົ້າ ນີ້ແຫຼະ ເພາະມັນເປັນຈັ່ງຊີ້ ພຸດທະເຈົ້າຢ້ານເຮົາຫຼົງ ເພິ່ນກໍເລີຍຫາວິທີໃຫ້ທຳຈິດໃຫ້ເບີກບານຫັ້ນນະ. ເພິ່ນເອີ້ນວ່າ ອະພິປະໂມທະຍັງຈິດຕັງ ອັດສະປັດສະ ສິດສາມິຕິ ສິກຂະຕິ. ພິກສຸນັ້ນຍ່ອມທຳໃນບົດສຶກສາວ່າ ເຮົາເປັນຜູ້ທຳຈິດໃຫ້ປາໂມດຍິ່ງຢູ່ ຫັນແຕ່ເຂົ້າ ຫັນແຕ່ອອກ ດັ່ງນີ້ນະ. ທຳຈິດໃຫ້ປາໂມດ ໃຫ້ນ້ອມນຶກໄປໃນສິ່ງທີ່ມັນດີຫັ້ນນະ. ຢ່າງເຊັ່ນເຮົາເປັນພະເນາະ ເຮົາກໍນຶກເຫັນໂຍມເນາະ ໂອ້ຍເນາະ ຊີວິດເຮົາກໍເນື່ອງດ້ວຍຜູ້ອື່ນເນາະ ຊົ່ວຊິໄດ້ຄົບໄດ້ສັນບໍ່ແມ່ນງ່າຍ ເຂົ້າແມ່ນຫັກຜັກຊິໜຶ່ງ ຊົ່ວເຂົາຊິໄດ້ມາ ໄຟໄໝ້ມືໄໝ້ຕີນເຂົາ ບໍ່ແມ່ນງ່າຍຕົວະ ເຮົາບໍ່ແມ່ນພີ່ແມ່ນນ້ອງເຂົາມາໃຫ້. ເຮົານ້ອມນຶກໄປ ເຮົາຊິຄິດເຫັນ ຄິດເຫັນບຸນເຫັນຄຸນ ມັນກໍຊິເກີດປີຕິປະໂມດຂຶ້ນໃນຈິດໃນໃຈຫັ້ນນະ ຄຸນງາມຄວາມດີ. ເອົາ ແຜ່ເມດຕາໃຫ້ເຂົາ ນ້ອມນຶກໄປຈັ່ງຊີ້. ນີ້ແຫຼະ ຫາວິທີເຮັດໃຫ້ຈິດມັນປາໂມດ ແຊ່ມຊື່ນເບີກບານ. ຫຼັງຈາກຫັ້ນຈິດມັນກໍຊິເກີດປີຕິປາໂມດຂຶ້ນອີກ ຈິດແຊ່ມຊື່ນເບີກບານ. ພະພຸດທະເຈົ້າກໍເວົ້າຕໍ່ອີກ ສະມາທາຫັງ ຈິດຕັງ ອັດສະປະສາສິສາມິຕິ ສິກຂະຕິ. ພິກຂຸນັ້ນຍ່ອມທຳໃນບົດສຶກສາວ່າ ເຮົາເປັນຜູ້ທຳຈິດໃຫ້ຕັ້ງໝັ້ນຢູ່ ຫັນແຕ່ເຂົ້າ ຫັນແຕ່ອອກ ດັ່ງນີ້. ຫາຍໃຈເຂົ້າໄປ ສັງເກດເບິ່ງ ບໍ່ມີຫຍັງ. ຫາຍໃຈອອກ ຫາຍໃຈເຂົ້າ ສັງເກດເບິ່ງຫັ້ນນະ ຄືເຮັດໃຫ້ຈິດນະຕັ້ງໝັ້ນ ໃຫ້ເປັນສະມາທິຫັ້ນແຫຼະ ວ່າຊັ້ນ ບໍ່ໃຫ້ມັນວອກແວກຫວັ່ນໄຫວ. ສັງເກດເບິ່ງ ທຳຈິດໃຫ້ຕັ້ງໝັ້ນ ເພິ່ນວ່າ ຫັນແຕ່ເຂົ້າ ຫັນແຕ່ອອກ ດັ່ງນີ້ ສ່ອງເບິ່ງ. ຫຼັງຈາກຫັ້ນເພິ່ນກໍເວົ້າໄປຕໍ່ອີກວ່າ ວິໂມຈະຍັງ ຈິດຕັງ ອັດສະປະສາສິສາມິຕິ ສິກຂະຕິ. ພິກຂຸນັ້ນຍ່ອມທຳໃນບົດສຶກສາວ່າ ເຮົາເປັນຜູ້ທຳຈິດໃຫ້ປ່ອຍຢູ່ ຫາຍໃຈເຂົ້າ ຫາຍໃຈອອກ ດັ່ງນີ້ ຄືບໍ່ໃຫ້ມີແນວຕິດຄ້າງໃນຈິດໃນໃຈນະ. ບໍ່ວ່າຊິເປັນເລື່ອງອີ່ຫຍັງກໍແລ້ວແຕ່ ຫາຍໃຈເຂົ້າ ມີຫຍັງບໍ່? ຈິດອະກຸສົນເກີດບໍ່? ຖ້າມີກໍປ່ອຍອອກ ບໍ່ຕ້ອງໃຫ້ຕິດຄ້າງໃນຈິດໃນໃຈ. ຄວາມຄິດຕ່າງໆທີ່ເປັນຝ່າຍກຸສົນອະກຸສົນປ່ອຍ ຫາຍໃຈເຂົ້າ ຫາຍໃຈອອກ ສັງເກດເບິ່ງຈັ່ງຊີ້. ອັນນີ້ຄືໝວດຈິດ ມາຮອດນີ້ ໝວດທີສາມ. ຫຼັງຈາກນັ້ນເຂົ້າໄປສູ່ໝວດທີສີ່ ໝວດທຳ ໝວດທຳລ້ວນໆ ບາດນີ້. ອະນິດຈານຸປັດສີ ອັດສະປະສາສິສາມິຕິ ສິກຂະຕິ. ພິກຂຸນັ້ນຍ່ອມທຳໃນບົດສຶກສາວ່າ ເຮົາເປັນຜູ້ຕາມເຫັນຄວາມບໍ່ທ່ຽງຢູ່ເປັນປະຈຳ ຫາຍໃຈເຂົ້າ ຫາຍໃຈອອກ ດັ່ງນີ້. ນີ້ແຫຼະ ນີ້ແຫຼະ ໃຫ້ເຫັນຄວາມບໍ່ທ່ຽງ ໃຫ້ເຫັນທຸກສິ່ງຢ່າງນະ ເປັນພະໄຕລັກເລີຍ ເປັນອະນິດຈັງ ທຸກຂັງ ອະນັດຕາ. ໃຫ້ເຫັນຂັນຫ້ານີ້ ຮູບນາມຂັນຫ້ານີ້ບໍ່ທ່ຽງ ເປັນອະນິດຈັງ ທຸກຂັງ ອະນັດຕາ. ເບິ່ງ ຫາຍໃຈເຂົ້າ ສັງເກດເບິ່ງ ຄາວໜຶ່ງພັດອອກ ອາລົມມັນກໍ ພໍອອກແລ້ວພັດສັງເກດເບິ່ງ ຈັກໜ້ອຍພັດເຂົ້າອີກແລ້ວ ລົມມັນ ເຂົ້າແລ້ວກໍອອກ ອອກແລ້ວກໍເຂົ້າ. ເອົ້າ ມັນບໍ່ໄດ້ທ່ຽງຕົວະນີ້ ລົມນີ້ກໍໄດ້ ມັນບໍ່ທ່ຽງ ມັນເຂົ້າກໍບໍ່ໄດ້ທໍ່ກັນ ອອກກໍບໍ່ໄດ້ທໍ່ກັນ ລາງເທື່ອກໍອອກເບື້ອງນີ້ຫຼາຍ ລາງເທື່ອກໍອອກເບື້ອງນີ້ໜ້ອຍ. ລົມຫາຍໃຈນີ້ ກະທ່ອນກະແທ່ນເບິ່ງ ໂອ້ ບໍ່ທ່ຽງ. ຫຼັງຈາກຫັ້ນຊິເຫັນຄວາມບໍ່ທ່ຽງ ເຫັນຄວາມບໍ່ທ່ຽງ ແມ້ແຕ່ລົມຫາຍໃຈກໍບໍ່ທ່ຽງ. ສິ່ງໃດບໍ່ທ່ຽງ ສິ່ງນັ້ນກໍເປັນທຸກ. ພໍເຫັນຄວາມບໍ່ທ່ຽງໃຫຍ່ຂຶ້ນ ໃຫຍ່ຂຶ້ນ ໂລກນີ້ມັນກໍບໍ່ໄດ້ທ່ຽງເດ້ ມີແຕ່ຊິແຕກດັບໄປທຸກສິ່ງທຸກຢ່າງ. ບາດນີ້ຄວາມບໍ່ທ່ຽງມັນຊ້ອນທຸກຢູ່ຫັ້ນ ມາຮອດນີ້ທຸກບາດນີ້ ທຸກໂດຍບໍ່ຮູ້ໂຕ. ປະຕິບັດມາດີໆ ບໍ່ໄດ້ຮູ້ຫຍັງ ບໍ່ໄດ້ຮູ້ປະລິຍັດຫຍັງດອກ ຢູ່ຊື່ໆກໍທຸກບາດເຈົ້າຂອງຫັ້ນ. ເບິ່ງລົມຫາຍໃຈໄປຊື່ໆ ປະທຸກບາດນີ້ ທຸກຈົນຊິຂ້າໂຕຕາຍ. ມັນທຸກເສຍເຫຼືອເກີນ ຈັກມັນທຸກອີ່ຫຍັງ. ນີ້ແຫຼະທຸກທີ່ພະພຸດທະເຈົ້າໃຫ້ເຫັນ ໃນຄວາມບໍ່ທ່ຽງ ມັນຊ້ອນທຸກຢູ່. ອັນນີ້ເພິ່ນເອີ້ນວ່າອະລິຍະສັດ ເຂົ້າໃຈບໍ່? ອະລິຍະສັດ ນັ້ນແຫຼະເພິ່ນວ່າ ຖ້າປະຕິບັດທຳນະ ບໍ່ໄດ້ເຫັນອະລິຍະສັດ ແລ້ວເລີຍນະ ຫ່າງໄກຈາກພະສັດທຳເໝືອນຟ້າກັບດິນ ຖ້າບໍ່ໄດ້ເຫັນທຸກຫັ້ນນະ. ເຫັນບໍ່? ໃນອະລິຍະສັດສີ່ ມັນຊິຂຶ້ນຕົ້ນທຸກ ສະມຸໄທ ນິໂຣດ ມັກ ຂຶ້ນຈັ່ງຊີ້. ທຸກທີ່ເຮົາວ່າທຸກ ເພາະຄວາມເກີດແກ່ເຈັບຕາຍ ມັນທຳມະດາເດ້. ມັນຕ້ອງເຫັນທຸກ ທຸກຂະສັດ. ທຸກຕົວນີ້ມາຈາກອະວິຊຊາ ຕັນຫາ ອຸປາທານ. ອຸປາທານຫຍັງລະ? ຮູປູປາທານະຂັນໂທ ຂັນອັນເປັນທີ່ຕັ້ງແຫ່ງຄວາມຍຶດໝັ້ນຄືຮູບ. ເຮົາເຄີຍສູດຢູ່ແມ່ນບໍ່? ເວທະນູປາທານະຂັນໂທ ຂັນອັນເປັນທີ່ຕັ້ງແຫ່ງຄວາມຍຶດໝັ້ນຄືເວທະນາ. ສັນຍູປາທານະຂັນໂທ ຂັນອັນເປັນທີ່ຕັ້ງແຫ່ງຄວາມຍຶດໝັ້ນຄືສັນຍາ. ສັງຂາຣູປາທານະຂັນໂທ ຂັນອັນເປັນທີ່ຕັ້ງແຫ່ງຄວາມຍຶດໝັ້ນຄືສັງຂານ ວິນຍານູປາທານະຂັນໂທ ຂັນອັນເປັນທີ່ຕັ້ງແຫ່ງຄວາມຍຶດໝັ້ນຄືວິນຍານ. ຮູບ ຮູປັງ ອະນິດຈັງ ຮູບບໍ່ທ່ຽງ, ເວທະນາ ອະນິດຈາ ເວທະນາບໍ່ທ່ຽງ, ສັນຍາ ອະນິດຈາ ສັນຍາບໍ່ທ່ຽງ, ສັງຂາລາ ອະນິດຈາ ສັງຂານບໍ່ທ່ຽງ, ວິນຍານັງ ອະນິດຈັງ ວິນຍານບໍ່ທ່ຽງ, ຮູປັງ ອະນັດຕາ ຮູບບໍ່ແມ່ນຕົວຕົນ, ເວທະນາ ອະນັດຕາ ເວທະນາບໍ່ແມ່ນຕົວຕົນ. ນີ້ມັນຊິມາເຫັນຕົວນີ້ແຫຼະ ທຸກເລີຍ ທຸກເພາະອະວິດຊາ ຕັນຫາ ອຸປາທານ ໂຕນີ້ແຫຼະ. ເພິ່ນວ່າມັນເປັນທຸກ ທຸກຂະສັດ ມັນຊິໄດ້ເຫັນທຸກໃນນີ້. ບໍ່ແມ່ນວ່າທຸກເພາະ ໂອ້ຍ ເສຍຫັ້ນເສຍນີ້ ໄດ້ຫັ້ນໄດ້ນີ້ ທຳມະດານະ ທຳມະດາ. ຍັງບໍ່ແມ່ນແກ່ນແທ້ຂອງອະລິຍະສັດ ເຂົາເຈົ້າ. ໂຕທຸກແທ້ໆ ຄືທຸກໃນການອຸປາທານຂັນຫ້າ ມາຈາກອະວິດຊາ. ອະວິດຊາຄືຫຍັງ? ຄືຄວາມບໍ່ຮູ້. ບໍ່ຮູ້ໃນທີ່ນີ້ບໍ່ແມ່ນບໍ່ຮູ້ຫຍັງເລີຍໃດ໋ ບໍ່ຮູ້ຕົງສະພາວະມັນຫັ້ນນະ ເຂົ້າໃຈບໍ່? ເພາະສະນັ້ນ ອະວິດຊາເປັນປັດໄຈໃຫ້ເກີດສັງຂານ. ສັງຂານລະຂັນມັນມີໜ້າທີ່ປຸງແຕ່ງ ມັນຮູ້ມາໂຕນີ້ເນາະ ອະວິດຊາເອົາມາໂຕນີ້ນະ ເຂົ້າໃຈບໍ່? ຢ່າງເຊັ່ນ ເອົາມາຍຶດນະ ມາຫຍັງນີ້ແຫຼະຕ່າງໆ ມາປຸງ ມາໃຫ້ສັງຂານປຸງ. ເພາະອະວິດຊາມີ ຈຶ່ງທຳໃຫ້ເກີດສັງຂານ. ເພາະສັງຂານມີ ຈຶ່ງໃຫ້ເກີດວິນຍານ. ວິນຍານກໍສົ່ງໄປໃຫ້ເກີດນາມຮູບ. ນາມຮູບສົ່ງໄປໃຫ້ເກີດສະລາຍະຕະນະ. ສະລາຍະຕະນະສົ່ງມາໃຫ້ເກີດຜັດສະ. ຜັດສະເປັນປັດໄຈໃຫ້ເກີດເວທະນາ. ເວທະນາເປັນປັດໄຈເກີດຕັນຫາ. ຕັນຫາສາມຢ່າງຫັ້ນນະ. ມີຫຍັງແດ່? ເຂົ້າໃຈເພິ່ນເອີ້ນວ່າ ເວທະນາມີສາມຢ່າງ ເວທະນາກໍສາມ ພໍໃຈເອີ້ນວ່າສຸກ ສຸຂະເວທະນາ ບໍ່ພໍໃຈເອີ້ນວ່າທຸກຂະເວທະນາ. ອັນໜຶ່ງ ບໍ່ສຸກບໍ່ທຸກ ອັນນັ້ນກໍອະສຸຂະມະທຸກຂາເວທະນາ. ເວທະນາເປັນປັດໄຈເກີດຕັນຫາ ຕັນຫາກໍສາມ ໜຶ່ງ ກາມະຕັນຫາ ຕັນຫາໃນກາມ ຄວາມໃຄ່ໃນອາລົມຕ່າງໆ ບໍ່ວ່າຊິເປັນຮູບ ສຽງ ກິ່ນ ລົດ ຊຸມໝູ່ນີ້ ມັນຊິໃຄ່ລະຫ້ອຍໃນອາລົມຊຸມນີ້. ແລ້ວກະຖ້າພໍໃຈ ເພິ່ນກໍເອີ້ນວ່າພະວະຕັນຫາ ຖ້າບໍ່ພໍໃຈອີກກໍເປັນວິພະວະຕັນຫາ. ຕັນຫາກໍໃຫ້ເກີດອຸປາທານ ອຸປາທານກໍເປັນພົບ ຊາດ ຊະລາ ມໍລະນະ ທຸກ ໂທມະນັດ ອຸປາຍາດ ໄລ່ເປັນຈັ່ງຊີ້ ຂະບວນການຂອງມັນ. ນີ້ມັນທຸກ ທຸກເພາະອຸປາທານຂັນທັງເບິດຫັ້ນນະ. ມາເຮົານີ້ທຸກ ທຸກ ຢູ່ຊື່ໆກໍທຸກ ເອົາ ບໍ່ຮູ້ອີ່ຫຍັງເລີຍ ເຮົາກໍໄດ້ເບິ່ງລົມຫາຍໃຈດູດີໆ ທຸກ ໂອ້ຍ ມັນບໍ່ຮູ້ແນວຊິເຮັດ ທຸກອີ່ຫຼີຈົນນ້ຳຕາພັງເລີຍ ມັນບີບຄັ້ນຫົວໃຈເສຍເຫຼືອເກີນ. ຈັກອີ່ຫຍັງ ເຮົາຢູ່ຊື່ໆກໍທຸກຫັ້ນນະ. ທີ່ຈິງແລ້ວມັນຢູ່ໃນອັນຄວາມບໍ່ທ່ຽງຫັ້ນແຫຼະ ມັນສ້ອນທຸກ ເຮົາບໍ່ຮູ້ຈັກເດ້. ຢູ່ຊື່ໆວ່າໄດ້ຍິນສຽງອອກມາ ຮູ້ສຶກວ່າມັນບອກວ່າຕາຍແລ້ວດັບທຸກ ເພິ່ນວ່າ. ຫ້ວຍ ລຸກຈະງ່ອງຈະແງ່ງ ອັນທຸກມັນຈັກເຊົາໄປເຖິງບໍ່ໄດ້ ມັນບອກວ່າຕາຍແລ້ວດັບທຸກ ລຸກຈະງ່ອງຈະແງ່ງຂຶ້ນ. ແມ່ນເດ້ເນາະ ເຮັດແນວໃດມັນຊິຕາຍບາດນີ້ ມັນກໍຄິດຫາວິທີຕາຍເດ້ບາດ. ໂອ້ ໄປກຸຕິນ້ອຍ ມັນມີກຸຕິນ້ອຍ ເອົາເຊືອກມາຜູກຄໍນີ້ ມັນກໍຕາຍແລ້ວ. ມັນກໍຍ່າງໄປເລີຍ ຍ່າງໄປຮອດກຸຕິພັດລືມບາດ ເອົາ ກູພັດມາອີ່ຫຍັງ ທຸກພັດມາອີກແລ້ວບາດນີ້ ກັບໄປນັ່ງໝ່ອງເກົ່າບາດນີ້ ນັ່ງວ່າທຸກ ພັດພະວໍ້ພະແວຂຶ້ນມາອີກບາດນີ້ ມັນບອກໃຫ້ໄປຕາຍອີກບາດນີ້. ເອ ເອົາມີດປາດຄໍກໍຕາຍແລ້ວເດ້ວ່າ ກໍໄປອີກ ໄປພັດມັນບໍ່ມີອີ່ຫຍັງ ວ່າຮອດກຸດແລ້ວມັນລືມຫັ້ນນະ ພັດທຸກມາອີກແລ້ວ ກັບມາອີກ ກັບໄປກັບມາ ຍັງເທົ່າໃດລອບໄດ້ບາດນີ້. ບາດສຸດທ້າຍ ໄດ້ຍິນສຽງລົດຢູ່ທາງໃຫຍ່ ລົດ 10 ລໍ້. ໂອ້ຍ ໝ່ອງນີ້ແຫຼະໝ່ອງຕາຍຄັກ ເພິ່ນວ່າ ແລ່ນຕັດໜ້າ ມັນກໍມົນອຸ້ຍປຸ້ຍ ປານປົນປາດຸກເລີຍ ໄປເປັນຕົວບາດນີ້ ໄປບາດນີ້ ໄປຮອດກຸຕິ ພັດບໍ່ຮູ້ເລື່ອງອີ່ຫຍັງເດ້ ໄປແຕ່ງເຄື່ອງພຸ້ນນະ ຊິໄປຕາຍຍັງຊິໄປແຕ່ງເອົາເຄື່ອງ ຫາຊິແຕກອີ່ຫຍັງບໍ່ຮູ້ນະ ແຕ່ງພາຍກົດພາຍບາດ ພາຍຂຶ້ນພາຍລົງ ຈັກຊິໄປຫຍັງມັນບໍ່ຮູ້ຫັ້ນນະ. ເຂົ້າໃຈບໍ່? ເຫັນບໍ່? ມັນຊິເປັນບ້າຕາຍ ທັງເບິດນະ ເພິ່ນລືມລົມຫາຍໃຈເດ້ນະ ເຂົ້າໃຈບໍ່? ນັ້ນແຫຼະ ນັ້ນແຫຼະ ປະຕິບັດມາໃຫ້ມາເຫັນຕົວນີ້ແຫຼະ ເຫັນອະລິຍະສັດ ເຫັນບໍ່? ເພິ່ນວ່າທຸກນີ້ເປັນສິ່ງທີ່ຄວນກຳນົດຮູ້ ເຮົາກຳນົດຮູ້ແລ້ວ ດັ່ງນີ້ ດັ່ງນີ້ ເພິ່ນສູດໃນທຳມະຈັກ ມັນຊິດັ່ງນີ້ບໍ່? ມັນທຸກ ມັນລືມເບິດບາດນີ້ນະ. ນີ້ແຫຼະ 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 ມາເຫັນຕົວນີ້ແຫຼະ ເພິ່ນເອີ້ນວ່າເຫັນອະລິຍະສັດ. ທຸກນີ້ເປັນສິ່ງທີ່ຄວນກຳນົດຮູ້ ເຮົາກຳນົດຮູ້ໄດ້ແລ້ວ ດັ່ງນີ້ ດັ່ງນີ້ແລ້ວ. ມາເຫັນອັນ ເຫັນສັດຈະຍານ ເພິ່ນວ່າຍານເກີດຂຶ້ນ ເຂົ້າໃຈບໍ່? ສັດຈະຍານ ຍານະ ແປວ່າຮູ້ ທັດສະນະເຫັນ ຮູ້ຄວາມຈິງ ເຂົ້າໃຈບໍ່? ເຫັນບໍ່? ອັນພະພຸດທະເຈົ້າມາເທດໃຫ້ອັນປັນຈະວັກຄີທັງຫ້າຫັ້ນເດ້ ໂກນທັນຍະ ວັບປະ ປັດຕິຍະ ມະຫານາມະ ອັດສະສິຫັ້ນເດ້ ຢູ່ປ່າອິສິປັດຕະນະມິຄະທະຍະວັນ ເທດໃຫ້ໂກນທັນຍະ ເພິ່ນໄດ້ບັນລຸທຳກ່ອນໝູ່ ແຕ່ເພິ່ນເທດນ້ອຍໆດອກ ຍັງກິນຈິສະມຸດທະຍັງທຳມັງ ສັບພັນທັງນິໂລທະທຳມັນຕິ ແຄ່ນີ້ໂກນທັນຍະໄດ້ບັນລຸທຳ ໄດ້ດວງຕາເຫັນທຳ. ຫຍັງເກາະ ອັດສະສິ ຮູ້ແລ້ວໜໍ ເພິ່ນວ່າ ນັ້ນແຫຼະ ມາຮອດໂຕນີ້ແຫຼະ ຮອດໂຕສັດຈະຍານນີ້ແຫຼະ ພະພຸດທະເຈົ້າຈຶ່ງວ່າ ຈັກຂຸງອຸທະປະທິ ຍານັງອຸທະປະທິ ປັນຍາອຸທະປະທິ ວິດຊາອຸທະປະທິ ອາໂລໂກອຸທະປະທິ. ຍານເກີດຂຶ້ນແລ້ວແກ່ເຮົາ ແສງອັນ ປັນຍາເກີດຂຶ້ນແກ່ເຮົາ ວິຊາເກີດຂຶ້ນແລ້ວແກ່ເຮົາ ແສງສະຫວ່າງເກີດຂຶ້ນແລ້ວແກ່ເຮົາ ໃນທຳທີ່ເຮົາບໍ່ເຄີຍຟັງມາແຕ່ກ່ອນ ວ່າອະລິຍະສັດຄືທຸກ ເປັນຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ເຂົ້າໃຈບໍ່? ນີ້ແຫຼະ ມາຮອດນີ້ແຫຼະ ເຫັນອະລິຍະສັດ ເຂົ້າໃຈບໍ່? ເຫັນຄວາມທຸກ ແລະ ເຫັນເຫດໃຫ້ເກີດທຸກ ເຫັນຄວາມດັບທຸກ ແລະ ເຫັນຫົນທາງອອກຈາກທຸກ ຄືເຫັນອະລິຍະສັດສີ່ ເຫັນທຸກ ເພິ່ນເອີ້ນວ່າສັດຈະຍານ ຮູ້ແລ້ວ ທຸກເປັນຈັ່ງຊີ້ ຄວາມດັບທຸກເປັນຈັ່ງຊີ້ ເຫດໃຫ້ເກີດທຸກເປັນຊີ້ ຄວາມດັບທຸກເປັນຈັ່ງຊີ້ ຫົນທາງອອກຈາກທຸກເປັນຈັ່ງຊີ້ ອັນນີ້ເພິ່ນເອີ້ນວ່າສັດຈະຍານ ແລະ ກໍຮູ້ໄປອີກວ່າ ກິດຈະຍານ ຊິເຮັດຈັ່ງໃດ ອັນຊຸມທີ່ມັນຍັງເຫຼືອຢູ່ນີ້ນະ ມັນຊິເຮັດຈັ່ງໃດກັບມັນອີກ ກໍຮູ້ອີກ. ຕໍ່ມາອີກ ກັດຕະຍານ ອັນທີ່ລະໄດ້ແລ້ວກໍຮູ້ ອັນທີ່ມັນເບິດໄປກໍຮູ້ ອັນທີ່ມັນຍັງກໍຮູ້ຫັ້ນເດ້ ເຂົ້າໃຈບໍ່? ນັ້ນແຫຼະ ສ່ວນທີ່ຍັງເຫຼືອຊິເຮັດຈັ່ງໃດກັບມັນກໍຮູ້ອີກ ເຂົ້າໃຈບໍ່? ນີ້ແຫຼະ ທີນີ້ພໍມາເຫັນໄອ້ຄວາມບໍ່ທ່ຽງ ອະນິດຈານຸປັດສະສີ ເຫັນທຸກແລ້ວບັດ ຈິດມັນຊິຈາງຄາຍ ຈາກທີ່ເຮົາເຄີຍຍຶດຖືຫັ້ນນະ ເຂົ້າໃຈບໍ່? ມັນຊິຈາງ ຊິຈາງຄາຍ ບໍ່ແມ່ນຈາງຊື່ໆເດ້ ຮອດປາກ ຈາງເຈັດເລດເລີຍ ຄວາມຮັກຄວາມຊັງຈືດມາຮອດນີ້ລະ ບໍ່ອອນຊອນຮອດຜູ້ໃດບັດນີ້ ມັນຊິຈືດ ຄວາມທີ່ເຮົາເຄີຍຍຶດຖືອີ່ຫຍັງຕ່າງໆຫັ້ນນະ ມັນຈືດ ຈິດໃຈຫັ້ນຈືດ ຄືຄົນບໍ່ມີຫົວໃຈ ຈາງຄາຍ ນັ້ນແຫຼະເພິ່ນເອີ້ນວ່າ ວິລາຄານຸປັດສີ ອັດສະປັດສະ ສິດສາມິຕິ ສິກຂະຕິ ພິກຂຸນັ້ນຍ່ອມທຳໃນບົດສຶກສາວ່າ ເຮົາເປັນຜູ້ຕາມເຫັນຄວາມຈາງ ຄວາມອັນຈາງຄາຍຢູ່ເປັນປະຈຳ ຫັນແຕ່ເຂົ້າ ຫັນແຕ່ອອກດັ່ງນີ້. ໃນຄວາມຈາງຄາຍຫັ້ນກໍຊິຊ້ອນທຸກຢູ່ອີກແລ້ວ ມັນຊິທຸກອີກແລ້ວ. ທຸກນີ້ບໍ່ແມ່ນເທົ່າໃດເດ້ ບໍ່ແມ່ນດ້າມເຖື່ອນເດ້ ມັນຊິວຽນຢູ່ຫັ້ນສາມລອບ ຕິປະລິວັດຕັງ ທະວາທັດສະ ທະວາທັດສາກະລັງ ຍະຖາພູຕັງ ຍານະທັດສະນັງ ອະໂຫຕິ ອະໂຫສິ ນີ້ ມັນຊິວຽນຢູ່ສາມລອບ ໃນສີ່ ສາມ ສີ່ 12 ອາການ 12 ຫັ້ນເດ້ ນີ້ແຫຼະທຸກນີ້ແຫຼະ. ທຸກເປັນຈັ່ງຊີ້ ເຫດໃຫ້ເກີດທຸກເປັນຈັ່ງຊີ້ ຄວາມດັບທຸກເປັນຈັ່ງຊີ້ ຫົນທາງອອກຈາກທຸກເປັນຈັ່ງຊີ້. ຜູ້ເຖົ້າໂບລານເພິ່ນຈຶ່ງວ່າ ອະລິຍະສັດຈະນະທັດສະນັງ ຄວາມຈິງແທ້ຢູ່ເໜືອຜົນເໜືອເຫດ ເຫັນແຈ່ມແຈ້ງຈິງແທ້ຢູ່ຜູ້ອັນຮູ້ທຸກແທ້ໆ ພ້ອມທັງເຫດຂອງມັນ ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ ອັນນີ້ເລີດແທ້ໆ ຈົບສິ້ນບາບເວນ ສັບພະກຳມັກຂະຍັງປັດໂຕ ສິ້ນກຳສິ້ນເວນ ມາເຫັນອະລິຍະສັດນີ້ ມັນວຽນຢູ່ຫັ້ນໃດ໋ ມັນບໍ່ແມ່ນເທື່ອດຽວເດ້ ມັນຊິຕອກຢ້ຳຢ່າງທຸກນະ ເຂົ້າໃຈບໍ່? ສາມລອບ ສາມໃນສີ່ ສີ່ສາມເປັນ 12 ອັນນີ້ຄືຕິປະລິວັດຕັງ ຢູ່ໃນທຳມະຈັກຫັ້ນ ເຮົາສູດຢູ່ເປົ່າໆຢູ່ ເຮົາບໍ່ເຂົ້າໃຈ. ອັນນັ້ນ ມາເຫັນຄວາມຈາງຄາຍ ຈາງໄປເບິດບາດນີ້ນະ. ຫຼັງຈາກນັ້ນອີກ ແຕ່ວ່າຫາກບໍ່ໄດ້ປາໄດ້ອາລົມຫັ້ນນະ ຖ້າເຜີໆແດ່ນີ້ ລືມລົມໄປອີກ ທຸກເພີ່ມຂຶ້ນໜັກກວ່າເກົ່າອີກບາດນີ້ ໂຕນີ້ຫັ້ນນະ ໂຕວິລາຄາ ໂຕຈາງຄາຍນີ້ນະ. ຫຼັງຈາກຫັ້ນ ນິໂຣທານຸປັດສີ ອັດສະປັດສະ ສິດສາມິຕິ ສິກຂະຕິ. ພິກສຸນັ້ນຍ່ອມທຳໃນບົດສຶກສາວ່າ ເຮົາເປັນຜູ້ຕາມເຫັນເຊິ່ງຄວາມດັບບໍ່ເຫຼືອຢູ່ເປັນປະຈຳ ຫາຍໃຈເຂົ້າ ຫາຍໃຈອອກ ດັ່ງນີ້. ຫຼັງຈາກມັນຈາງຄາຍ ບາດນີ້ມັນກໍຊິດັບໄປ ແຕ່ລະຢ່າງ ແຕ່ລະຢ່າງ ເກີດຂຶ້ນມັນກໍດັບ ແມ້ແຕ່ແນວຄິດ ທຸກສິ່ງທຸກຢ່າງ ມັນເກີດຂຶ້ນ ມັນກໍດັບຂອງມັນໄປເອງ ເປັນທຳມະດາຫັ້ນນະ. ຄືເພິ່ນວ່າ ຍັງກິນຈິ ສະມຸດທະຍັງ ທຳມັງ ສັບພັນຕັງ ນິໂຣທະທຳມັນຕິ. ທຳທັງຫຼາຍມີຄວາມເກີດຂຶ້ນເປັນທຳມະດາ ທຳທັງຫຼາຍເຫຼົ່ານັ້ນກໍມີຄວາມດັບໄປເປັນທຳມະດາ ແຕ່ພວກເຮົາບັດເຮັດບໍ່ຖືກ ເພາະວ່າມີຄວາມເຫັນຜິດ ເວລາມັນເກີດອີ່ຫຍັງຂຶ້ນບັດບໍ່ພໍໃຈ. ລາງເທື່ອບັດແມ້ແຕ່ພວກເຮົານັ່ງສະມາທິນີ້ ເຮົາກໍຢາກສະຫງົບ ຍິ່ງວຸ່ນວາຍຢາກສະຫງົບນະ ເຂົ້າໃຈບໍ່? ບໍ່ຕ້ອງຢາກຂອງມັນໃຫ້ມີສັນທະ ມີຄວາມພໍໃຈທຳ ເຂົ້າໃຈບໍ່? ເຮົາກໍຢາກ ເວລາມັນຄິດຂຶ້ນບັດບໍ່ຢາກໃຫ້ມັນຄິດອີກ ເອົາອີກແລ້ວ ບໍ່ຕ້ອງຫ່ວງມັນດອກ ມັນດັບເອງ. ແມ້ແຕ່ໂກດຂຶ້ນ ຢູ່ກັບມັນ ເບິ່ງກັບລົມໄປຊີ້ ມັນກໍດັບເອງ ກອດໄວ້ກໍບໍ່ຢູ່ ແຕ່ລະຢ່າງ ມັນມີແຕ່ຊິດັບໄປ ຂຶ້ນຕັ້ງຢູ່ມັນກໍດັບໄປຫັ້ນນະ ມັນບໍ່ມີອີ່ຫຍັງທີ່ຕັ້ງຢູ່ໃນພາວະອັນດຽວນັ້ນໄດ້ ເຂົ້າໃຈບໍ່? ເຮົາເຂົ້າໃຈຈັ່ງຊີ້ ມີແຕ່ຊອມເບິ່ງຊື່ໆ ເບິ່ງລົມຫາຍໃຈ ກໍຊິເຫັນແຕ່ມັນດັບ ຄວາມດັບໄປຂອງຮູບຂອງນາມສັງຂານອັນນີ້ ເປັນທຳມະດາ. ເອົາລະ ບາດນີ້ ຊິພາສາອີ່ຫຍັງ ສ່ຳໂຕເຮົາໃນໂລກທັງໃບ ມັນກໍຊິແຕກດັບໄປນະ ມັນເຫັນແຕ່ຄວາມດັບໄປ. ຫຼັງຈາກນັ້ນ ປະຕິນິດສະຄານຸປັດສີ ອັດສະປັດສະ ສິດສາມິຕິ ສິກຂະຕິ. ພິກສຸນັ້ນຍ່ອມທຳໃນບົດສຶກສາວ່າ ເຮົາເປັນຜູ້ຕາມເຫັນເຊິ່ງຄວາມສະຫຼັດຄືນຢູ່ເປັນປະຈຳ ຫາຍໃຈເຂົ້າ ຫາຍໃຈອອກ ດັ່ງນີ້. ເຫັນບໍ່? ຂັ້ນທີ 16 ເພິ່ນຍັງບໍ່ໄດ້ໃຫ້ເຮົາປາລົມ ຄືເບິ່ງລົມຫາຍໃຈເຂົ້າ ຈິດມັນສະຫຼັດ ຈັກໜ່ອຍມັນກໍຊິຖາມ ເອົາບໍ່ອັນນີ້? ບໍ່ ຈັກຊິເອົາໄປເຮັດຫຍັງ ຈັກໜ່ອຍກໍຕາຍ. ຄັນແມ່ນຍາຄູເຮົາກໍເອົາບໍ່ນີ້? ຜູ້ນີ້ນີ້ເຮັດລູກເຮັດເມຍນີ້ ບໍ່ ບໍ່ເອົາຫົວມັນດອກ. ເອົາບໍ່ເງິນນີ້? ເອົາບໍ່? ຂ້ອຍຊິຈ້າງໃຫ້ໄປເຂົ້າສາສະໜາຂ້ອຍ ບໍ່ ດຽວມັນກໍຕາຍ ມັນຊິສະຫຼັດ ມັນຊິບໍ່ເອົາ. ເຂົ້າໃຈບໍ່? ຈິດຫັ້ນ ຢູ່ກັບລົມຫາຍໃຈເດ້ ຫາຍໃຈເຂົ້າ ຫາຍໃຈອອກ ດັ່ງນີ້ ເຂົ້າໃຈບໍ່? ນີ້ໆ ໂຕສຸດທ້າຍຂອງອານາປານະສະຕິ ຂັ້ນທີ 16 ເລີຍ. ນີ້ຄືວິທີການຈະເລີນສະມາທິພາວະນາ ໄດ້ທັງສອງຢ່າງ. ຈະເລີນແບບໜຶ່ງມັນຊິໄປສູ່ຊານ ເປັນສະມະຖະ, ແຕ່ຖ້າເຮັດມາວິທີນີ້ນີ້ ມັນຊິເປັນວິປັດສະນາ. ເພາະສະນັ້ນ ອັນນີ້ຄືຫຼັກປະຕິບັດແທ້ໆ. ເພາະສະນັ້ນໃຫ້ເຮົາເຂົ້າໃຈ ຢ່າຖິ້ມລົມ. ຄັນເກີດຫຍັງຂຶ້ນ ຖ້າມັນເກີດຄວາມກົວຂຶ້ນ ກໍຢ່າຫົວແມ່ມັນ ເບິ່ງລົມຫາຍໃຈນີ້ ຢູ່ກັບລົມຫາຍໃຈນີ້ ຈັກໜ່ອຍມັນຕິດເປັນອັນດຽວກັນ. ເອກະຄະຕາ ອາລົມດັບພຶບເຂົ້າໄປ ມັນບໍ່ຢ້ານອີ່ຫຍັງດອກ. ມັນຊິເປັນຈັ່ງຊີ້. ເພາະສະນັ້ນ ຖ້າເຮົາເກີດຄວາມກົວ ມັນແຮງກົວໄປ ລຽບຮ້ອຍ ຈັກໜ່ອຍກໍແລ່ນ ນັ້ນກໍເປັນບ້າ ບ້າກິນຫົວບາດນະ. ມັນເປັນຊັ້ນ. ເພາະສະນັ້ນ ຢ່າລືມລົມ. ເຫັນອີ່ຫຍັງກໍຊ່າງ ໄດ້ຍິນອີ່ຫຍັງກໍຊ່າງ ຢ່າໄປລືມລົມ ຢູ່ກັບລົມຫາຍໃຈ. ອັນນີ້ຄືຫຼັກການປະຕິບັດເນາະ ທີ່ອາດຕະມາວ່າມາ ກໍຄືຊິສົມຄວນແກ່ເວລາເນາະ. ເນນນ້ອຍຄໍຕົກລະ ບໍ່ເປັນສະມາທິ ໄດ້ເປັນສະມາປິລະ. ຕອນນີ້ກໍ 9 ໂມງເຄິ່ງເນາະ 9 ໂມງ 26 ນາທີ ຄືຊິສົມຄວນແກ່ເວລາເນາະ. ເຮົາກໍຂໍຍຸຕິໄວ້ພຽງເທົ່ານີ້. ທ້າຍທີ່ສຸດນີ້ກໍຂໍອຳນວຍອວຍພອນໃຫ້ພວກເຮົາທ່ານທັງຫຼາຍ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ມີສຸຂະພາບພະລານາໄມເຂັ້ມແຂງ ປະຕິບັດໄປຈົນເຖິງວັນສຸດທ້າຍພຸ້ນເດີ ນ້ອງເນນກໍດີ ຍາດໂຍມກໍດີ. ກໍຂໍອຳນາດບຸນກຸສົນສ່ວນນີ້ ຈົ່ງໄດ້ມາຫຼອມລວມກັນເປັນຕະບະ ເປັນເດຊະ ເປັນພະລະວະປັດໄຈ ເອື້ອອຳນວຍໜູນສົ່ງໃຫ້ພວກເຮົາທ່ານທັງຫຼາຍ ຈົ່ງໄດ້ປະສົບພົບພານແຕ່ສິ່ງທີ່ດີໆງາມໆໃນຊີວິດຂອງຕົນ ໃຫ້ຈະເລີນໄປດ້ວຍຊັບຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນໃນຄອບຄົວ ໃນເຮືອນຊານ ທາງສາຍງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍຈາຄະ ຈະເລີນດ້ວຍປັນຍາ ອະລິຍະຍາຍະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນ ທຸກຮູບທຸກນາມເທີ້ນ. ສາທຸ.